ທຸກມື້ນີ້ເຮົາອາດຈະເຄີຍຊິນກັບການເຫັນຫຼາຍໆຄົນເນາະ ອວດພາບຄວາມສຳເລັດຢູ່ໃນໂລກໂຊຊຽວ ວ່າຕ້ອງດຸໝັ່ນ, ຕ້ອງຮີບເລັ່ງ, ຕ້ອງຟ້າວ, ຕ້ອງມີຫຍັງໃຫ້ຄົນເຫັນຕະຫຼອດເວລາ. ມັນຈຶ່ງເຮັດໃຫ້ຄົນຮູ້ວ່າ ເຮົາຢາກພັດທະນາ, ເຮົາຢາກເຕີບໃຫຍ່, ເຮົາຢາກສ້າງເນື້ອສ້າງຕົວ. ຄືກັບວ່າຖ້າຫາກເຮົາບໍ່ໄດ້ເຮັດແບບນັ້ນ, ເຮົາອາດຈະຖືກເບິ່ງວ່າເຮົາບໍ່ຢາກພັດທະນາຕົວເອງ, ບໍ່ຢາກພາຊີວິດໄປສູ່ຈຸດທີ່ດີທີ່ສຸດ. ແຕ່ໃນມຸມຂ້ອຍລະ, ຂ້ອຍວ່າ ມັນບໍ່ແມ່ນທຸກຄົນທີ່ຢາກໃຊ້ຊີວິດໃນລູບແບບນັ້ນ. ບາງຄົນເຂົາອາດຈະໃຊ້ຊີວິດແບບລຽບງ່າຍ, ເຮັດວຽກພໍລ້ຽງຕົວເອງໄດ້, ມີເງິນເກັບແດ່, ບໍ່ມີໜີ້ສິນ, ບໍ່ຕ້ອງຕື່ນມາພ້ອມຄວາມກັງວົນອີ່ຫຍັງ ວ່າຊິເອົາເງິນຈາກໃສໄປໃຊ້ໄປຈ່າຍ. ເຂົາອາດຈະບໍ່ໄດ້ລວຍລົ້ນຟ້າດອກເນາະ, ອາດຈະບໍ່ໄດ້ອວດຄວາມສຳເລັດ, ບໍ່ໄດ້ໂພສວ່າຊີວິດຢູ່ດີກິນດີ, ແຕ່ເຂົາອາດຈະພໍໃຈ ແລະ ມີຄວາມສຸກໃນແບບທີ່ຫຼາຍໆຄົນເບິ່ງຂ້າມກໍໄດ້. ຄວາມສະຫງົບ, ຄວາມສະບາຍໃຈ ແລະ ບໍ່ມີຄວາມກັງວົນຫຍັງທັງນັ້ນ. ແລະ ຊີວິດແບບນີ້ຂ້ອຍວ່າເຂົາກໍບໍ່ຄວນຖືກດ້ອຍຄ່າເນາະ ວ່າເຂົາບໍ່ດີ້ນລົນ, ວ່າເຂົາບໍ່ຢາກພັດທະນາຕົວເອງ ຫຼືວ່າເຂົາບໍ່ຢາກສ້າງເນື້ອສ້າງໂຕ. ຄົນເຮົານິຍາມຕ່າງກັນເນາະ ໃນຄວາມສຳເລັດຂອງຊີວິດ. ເຊິ່ງການທີ່ເຂົາຮູ້ຈັກຂອບເຂດຂອງຕົວເອງວ່າ ເອົາສ່ຳໃດເຖິງຈະບໍ່ທຸກ, ເອົາສ່ຳໃດເຖິງຈະມີຄວາມສຸກ, ມັນບໍ່ແມ່ນທຸກການເຕີບໂຕທີ່ຈະຕ້ອງແລກມາດ້ວຍຄວາມກົດດັນຕົວເອງຂະໜາດນັ້ນສະເໝີໄປ. ບາງຄັ້ງການທີ່ເຮົາຮຽນຮູ້ທີ່ຈະພໍ, ຮຽນຮູ້ທີ່ຈະຢຸດ, ຮຽນຮູ້ທີ່ຈະບໍ່ເອົາຊີວິດຂອງຕົວເອງໄປປຽບທຽບກັບໃຜຫັ້ນນະ, ມັນກໍຄືຈຸດໜຶ່ງທີ່ເຮັດໃຫ້ຕົວເອງມີຄວາມສຸກໄດ້ຄືກັນ. ຄຳເວົ້າຂອງຄົນອື່ນ, ໂດຍສະເພາະຢູ່ໃນໂລກອອນລາຍນີ້ແຫຼະ, ມັນຄືວ່າເປັນສິ່ງທີ່ດັງ ແລະ ຍິ່ງໃຫຍ່, ແຕ່ວ່າສິ່ງທີ່ເຮົາຮັບຮູ້ ຫຼື ເຫັນມາ, ມັນກໍບໍ່ຈຳເປັນຕ້ອງຈະເປັນຄວາມຈິງສະເໝີໄປແບບນັ້ນ. ເຮົາບໍ່ຈຳເປັນຕ້ອງໃຊ້ຊີວິດໃຫ້ຖືກໃຈຄົນທັງໂລກ, ແລະ ກໍບໍ່ຈຳເປັນຕ້ອງເຮັດໃຫ້ຖືກໃຈອັລກໍຣິທຶມຂອງໂຊຊຽວມີເດຍອີກ. ຂໍພຽງແຕ່ວ່າໃຊ້ຊີວິດໃຫ້ຖືກໃຈຕົວເອງຫັ້ນແຫຼະເນາະ, ບໍ່ສ້າງຄວາມເດືອດຮ້ອນໃຫ້ຕົວເອງ ແລະ ຄົນອ້ອມຂ້າງ, ບໍ່ໄປບຽດບຽນໃຜ, ຕື່ນມາກໍບໍ່ຕ້ອງກັງວົນກັບຊີວິດຕົວເອງຫຼາຍອີ່ຫຍັງຂະໜາດນັ້ນ. ແບບນັ້ນກໍຄືຊີວິດທີ່ສຳເລັດອີກແບບໜຶ່ງແຫຼະ. ເຊິ່ງນັ້ນມັນເຮັດໃຫ້ຊີວິດເຮົາສະຫງົບຂຶ້ນ, ເບົາຂຶ້ນ ແລະ ກະສະບາຍໃຈຂຶ້ນ. ຕື່ນມາກໍມີແຮງຈະສູ້ຕໍ່ໃນແຕ່ລະມື້. ບໍ່ຈຳເປັນຕ້ອງອະທິບາຍຕົວຕົນຕົວເອງໃຫ້ໃຜ. ແລະ ກໍບໍ່ຈຳເປັນຕ້ອງພິສູດຕົວເອງໃຫ້ຜູ້ໃດຮັບຮູ້ເນາະວ່າເຮົາເກັ່ງ ຫຼືວ່າເຮົາຜ່ານຫຍັງມາແດ່. ສຳຄັນຄືໂຕເຮົາເອງນີ້ແຫຼະ, ສະບາຍໃຈກໍພໍແລ້ວ. ຄົນເຮົາເວລາເຈີອີ່ຫຍັງມາກໍຈະມັກເບິ່ງໂລກໄປແບບນັ້ນແຫຼະ. ຄົນສ່ວນໃຫຍ່ບໍ່ໄດ້ເບິ່ງໂລກຈາກສິ່ງທີ່ມັນເກີດຂຶ້ນໃນມື້ນີ້ດອກ, ແຕ່ເຂົາເບິ່ງໂລກຈາກສິ່ງທີ່ເຄີຍເກີດຂຶ້ນໃນຊ່ວງຊີວິດຜ່ານມາຂອງເຂົາຫຼາຍກວ່າ. ຄົນທີ່ເຄີຍຖືກຖິ້ມກໍຈະລະແວງໃນຄຳສັນຍາໃນຄວາມສຳພັນ. ເຂົາຈະເບິ່ງຄວາມຮັກດ້ວຍຄວາມຢ້ານ, ເພາະວ່າອະດີດທີ່ຜ່ານມາເຄີຍມີບາງຄົນເຮັດໃຫ້ເຂົາເຈັບປວດຫຼາຍ. ໃນຂະນະດຽວກັນ, ບາງຄົນອາດຈະເບິ່ງຄວາມຮັກດ້ວຍຄວາມຫວັງ, ເພາະວ່າທີ່ຜ່ານມາເຂົາເຄີຍເຈີກັບຄົນທີ່ຮັກເຂົາແທ້, ໃຈດີກັບເຂົາ, ເຈີແຕ່ຄົນທີ່ທະນຸຖະໜອມຈິດໃຈເຂົາ. ຄົນທີ່ເຄີຍລຳບາກກໍຈະເຂົ້າໃຈຄວາມຈຳເປັນຂອງເງິນຫຼາຍກວ່າຄົນທີ່ເຂົາມີບໍ່ເຄີຍຂາດມື. ໂລກຂອງເຂົາຈະເຕັມໄປດ້ວຍຄຳວ່າເຜື່ອໄວ້, ເຜື່ອເງິນບໍ່ພໍ, ເຜື່ອມື້ໜຶ່ງບໍ່ມີວຽກເຮັດ, ເຜື່ອມື້ໜຶ່ງບໍ່ມີໃຜຍື່ນມືເຂົ້າມາຊ່ວຍ. ໃນຂະນະທີ່ຄົນທີ່ເຂົາມີເງິນບໍ່ເຄີຍຂາດມືນັ້ນ ອາດຈະເບິ່ງວ່າເຮົາບໍ່ຈຳເປັນຕ້ອງກັງວົນກັບເລື່ອງເງິນຫຼາຍຂະໜາດນັ້ນ. ຄົນທີ່ເຄີຍຖືກໂກງກໍຈະລະມັດລະວັງ ແລະ ກໍບໍ່ໄວ້ໃຈໃຜງ່າຍໆ. ເຊິ່ງສິ່ງເຫຼົ່ານີ້ບໍ່ແມ່ນນິໄສ, ແຕ່ມັນຄືບາດແຜທີ່ສອນໃຫ້ເຂົາມີສະຕິທີ່ຈະລະມັດລະວັງໂຕຫຼາຍຂຶ້ນ. ຫຼາຍຄັ້ງເຮົາມັກຈະໄປຕັດສິນຄົນອື່ນວ່າ ເປັນຫຍັງຄືບໍ່ຄິດແບບນີ້? ເປັນຫຍັງຄືບໍ່ເບິ່ງໂລກໃນແງ່ບວກ? ເປັນຫຍັງຄືບໍ່ເຫັນໃນມຸມທີ່ເຮົາຮູ້ສຶກ? ແຕ່ເຮົາລືມໄປວ່າເຮົາບໍ່ໄດ້ຍ່າງມາເສັ້ນທາງດຽວກັບເຂົາເຈົ້າ, ເຮົາອາດຈະບໍ່ເຂົ້າໃຈໃນຈຸດນັ້ນ. ເຊິ່ງເມື່ອເຮົາຕ້ອງໄດ້ເຈີ ຫຼືວ່າໃຊ້ຊີວິດກັບຄົນເຫຼົ່ານີ້ຫັ້ນນະ, ມັນມັກຈະເຮັດໃຫ້ເກີດຄວາມເຂົ້າໃຈຜິດກັນໄດ້ງ່າຍ. ເຊິ່ງໃນຄວາມຈິງແລ້ວມັນກໍບໍ່ມີໃຜຜິດດອກໃນບໍລິບົດນີ້ເນາະ, ເພາະວ່າມັນເປັນເລື່ອງຂອງສະພາບແວດລ້ອມ, ປະສົບການຊີວິດ, ຕົ້ນທຶນຊີວິດ, ຄອບຄົວ, ສັງຄົມທີ່ມັນບໍ່ຄືກັນ. ບັນຫາຫຼາຍໆຢ່າງໃນຊີວິດຄູ່, ໃນຄອບຄົວ ຫຼື ໃນບ່ອນເຮັດວຽກ ກໍອາດຈະເກີດຈາກເລື່ອງເຫຼົ່ານີ້ແຫຼະ, ເພາະວ່າເຮົາອາດຈະບໍ່ເຂົ້າໃຈວ່າອີກຝ່າຍຜ່ານອີ່ຫຍັງມາແດ່. ຖ້າເຮົາເອົາມຸມມອງຂອງຕົວເອງໄປຕັດສິນຄວາມຮູ້ສຶກຂອງຜູ້ອື່ນ, ເຮົາກໍຈະບໍ່ມີວັນເຂົ້າໃຈກັນໄດ້ອີ່ຫຼີແຫຼະ. ການເປັນຜູ້ໃຫຍ່ມັນບໍ່ແມ່ນການທີ່ເຮົາບອກວ່າ ເອີ ຂ້ອຍຖືກ, ຂ້ອຍເບິ່ງໂລກແບບນີ້ແລ້ວຂ້ອຍເປັນຄົນຖືກ. ແຕ່ມັນຄືການທີ່ເຮົາຕ້ອງທຳຄວາມເຂົ້າໃຈໃໝ່ວ່າ ເຮົາອາດຈະບໍ່ເຄີຍເຈີແບບເຂົາ ແລະ ກໍອາດຈະບໍ່ມີໃຜເຄີຍເຈີແບບເຮົາກໍເທົ່ານັ້ນ. ເຊິ່ງປະໂຫຍກງ່າຍໆແບບນີ້ມັນອາດຈະຊ່ວຍລົດກຳແພງໃນໃຈຄົນໄດ້ຫຼາຍກວ່າຄຳສອນຍາວໆ. ເມື່ອເຮົາເລີ່ມເຂົ້າໃຈວ່າຄົນເຮົາໃນເວລາເຈີຫຍັງມາກໍຈະມັກເບິ່ງໂລກໄປແບບນັ້ນແລ້ວ, ເຮົາກໍຈະຢຸດຄາດຫວັງໃຫ້ທຸກຄົນນັ້ນມາຄິດຄືເຮົາ. ແລ້ວກໍເລີ່ມຮຽນຮູ້ທີ່ຈະຢູ່ຮ່ວມກັນ, ເຖິງແມ່ນວ່າເຮົາຈະຄິດບໍ່ຄືກັນກໍຢ່າ. ໃນໂລກນີ້ເນາະ ບໍ່ໄດ້ຕ້ອງການຄົນທີ່ຄິດຄືກັນໝົດດອກ, ແຕ່ມັນຕ້ອງການຄົນທີ່ເຄົາລົບຄວາມແຕກຕ່າງຂອງກັນແລະກັນຕ່າງຫາກ. ບາງຄັ້ງການບໍ່ເຂົ້າໃຈມັນກໍບໍ່ໄດ້ແປວ່າເຮົາຊັງເຂົາ, ແຕ່ເຮົາອາດຈະຍັງບໍ່ຮູ້ຈັກໂລກຂອງເຂົາດີພໍກໍໄດ້. ຖ້າເຮົາຮັບຟັງກັນຫຼາຍຂຶ້ນ, ຕັດສິນກັນໃຫ້ໜ້ອຍລົງ, ສັງຄົມເຮົາມັນກະບໍ່ໄດ້ໂຫດຮ້າຍຄືທີ່ເຮົາຄິດກໍໄດ້ ແລະ ບາງທີເຮົາເອງກໍອາດຈະເບິ່ງໂລກກວ້າງຂຶ້ນກວ່າທີ່ເຄີຍເປັນມາ. ຫົວໃຈກັບຄວາມຮູ້ສຶກນີ້ເປັນອີ່ຫຍັງທີ່ບັງຄັບກັນບໍ່ໄດ້ເລີຍ. ເຮົາມັກຈະຖືກດຶງດູດໄປຫາຄົນທີ່ເຮົາຢາກຮັກ ຫຼາຍກວ່າທີ່ເຮົາຈະເລືອກຄົນທີ່ເຂົາຮັກເຮົາ. ຟັງເບິ່ງຄືເປັນເລື່ອງງ່າຍໆແມ່ນບໍ່? ແຕ່ທີ່ຈິງແລ້ວນີ້ແຫຼະຄືສິ່ງທີ່ຍາກທີ່ສຸດ. ຫົວໃຈມັນບໍ່ໄດ້ຟັງເຫດຜົນດອກ. ບາງທີເຮົາເຈີຄົນຄົນໜຶ່ງທີ່ເຮັດໃຫ້ເຮົາຮູ້ສຶກຍິ້ມງ່າຍຂຶ້ນ, ເຮັດໃຫ້ໂລກຄືວ່າເບິ່ງຄືສົດໃສຂຶ້ນ, ຫຼືພຽງແຕ່ເຮົາສົບຕາເຂົາ, ເຮົາກໍຮູ້ສຶກພິເສດແລ້ວ. ຄວາມຮູ້ສຶກພວກນີ້ເຮົາບໍ່ໄດ້ຮູ້ສຶກ ແລະ ກໍບໍ່ໄດ້ເກີດກັບທຸກຄົນດອກ. ມັນເລີຍບໍ່ແປກທີ່ເຮົາເລືອກທີ່ຈະຢາກຮັກເຂົາ. ເຖິງແມ່ນວ່າເວລາດຽວກັນອາດຈະມີຄົນໜຶ່ງທີ່ຮັກ ແລະ ດູແລເຮົາດີທີ່ສຸດກໍຢ່າ. ແຕ່ຄຳຖາມຄື ເປັນຫຍັງເຮົາຈຶ່ງບໍ່ເລືອກຄົນທີ່ເຂົາຮັກເຮົາລະ? ຍ້ອນວ່າເລິກໆແລ້ວ ຄວາມສຸກຂອງຄວາມຮັກມັນບໍ່ໄດ້ຂຶ້ນຢູ່ທີ່ວ່າຜູ້ໃດມາຮັກເຮົາຫຼາຍສ່ຳໃດ, ແຕ່ມັນຂຶ້ນຢູ່ທີ່ວ່າເຮົາຢາກຮັກໃຜຕ່າງຫາກ. ຂ້ອຍເຊື່ອວ່າຫຼາຍໆຄົນທີ່ຟັງຢູ່ຕອນນີ້ ໜ້າຈະເຄີຍມີປະສົບການເນາະ ທີ່ມີຄົນທີ່ເຂົາຮັກເຮົາຫຼາຍ, ແຕ່ເຮົາກະບໍ່ໄດ້ຮູ້ສຶກຫຍັງກັບເຂົາແບບນັ້ນ. ບາງທີກະເສຍໃຈຄືກັນເດ້ ທີ່ເຮັດໃຫ້ເຂົາຜິດຫວັງ. ແຕ່ລອງຄິດກັບກັນເບິ່ງເນາະ, ຖ້າເຮົາຝືນໄປຄົບກັບເຂົາ, ສຸດທ້າຍແລ້ວຄວາມສຳພັນນີ້ອາດຈະເຕັມໄປດ້ວຍການຝືນໃຈ. ມັນບໍ່ແມ່ນຄວາມສຸກທີ່ແທ້ຈິງຂອງຄວາມຮັກຂອງທັງສອງຝ່າຍດອກ. ດັ່ງນັ້ນ, ການທີ່ເຮົາຕັດສິນໃຈບໍ່ເລືອກເຂົາ, ບາງທີມັນກໍຄືການສະແດງຄວາມຈິງໃຈອີກຮູບແບບໜຶ່ງແຫຼະ. ແລະ ສິ່ງທີ່ຍາກກໍຄືຫົວໃຈມັນບັງຄັບກັນບໍ່ໄດ້. ເຮົາຫ້າມຕົວເອງບໍ່ໃຫ້ມັກ, ບໍ່ໃຫ້ຮັກບໍ່ໄດ້ດອກ. ແຕ່ສິ່ງທີ່ເຮົາເຮັດໄດ້ຄືຮຽນຮູ້ທີ່ຈະຮັກຢ່າງມີສະຕິຕ່າງຫາກ. ລອງຖາມຕົວເອງດຸໆເນາະວ່າ ຮັກຄັ້ງນີ້ເຮົາເຈັບຢູ່ຝ່າຍດຽວບໍ່? ເຮົາກຳລັງສ້າງຄວາມສຳພັນທີ່ມີຄຸນຄ່າແທ້ໆ ຫຼືວ່າເຮົາກຳລັງແລ່ນຕາມຄວາມຮູ້ສຶກຕົວເອງຢູ່? ຫຼືວ່າສຸດທ້າຍແລ້ວຄວາມສຸກຂອງການມີຄວາມຮັກອາດຈະບໍ່ໄດ້ຂຶ້ນຢູ່ກັບການຄອບຄອງສະເໝີໄປ. ຄືຄວາມຮັກທີ່ແທ້ຈິງບາງທີມັນກໍບໍ່ໄດ້ແມ່ນການໄດ້ມາ, ແຕ່ມັນຄືການທີ່ເຮົາໄດ້ເຫັນຄົນທີ່ເຮົາຮັກມີຄວາມສຸກ, ເຖິງແມ່ນວ່າເຂົາອາດຈະບໍ່ໄດ້ຢູ່ຂ້າງເຮົາກໍຢ່າ. ແລະ ນີ້ມັນບໍ່ແມ່ນການທີ່ເສຍສະຫຼະທີ່ເປັນຕາອີ່ຕົນອີ່ຫຍັງດອກ, ແຕ່ມັນຄືການເຕີບໃຫຍ່ຂອງຫົວໃຈເຮົານີ້ແຫຼະ. ເຮົາຮຽນຮູ້ທຸກຢ່າງທີ່ຈະຍອມຮັບຄວາມເປັນຈິງ ແລະ ເຮົາກໍເລືອກທີ່ຈະຮັກໂດຍທີ່ບໍ່ໄດ້ຫວັງຜົນຕອບແທນອີ່ຫຍັງ, ເຊິ່ງມັນກໍເປັນຮັກທີ່ບໍລິສຸດແຫຼະ. ສຸດທ້າຍນີ້ເນາະ, ຢ່າລືມວ່າຫົວໃຈຂອງເຮົາກໍສົມຄວນໄດ້ຮັບຄວາມຮັກທີ່ດີຄືກັນ. ເຮົາມີສິດທີ່ຈະເລືອກ, ມີສິດທີ່ຈະຮັກໃຜກໍໄດ້, ແຕ່ຢ່າລືມວ່າຄົນທີ່ເຮົາຮັກ ເຂົາກໍມີສິດທີ່ຈະເລືອກທີ່ຈະຮັກໃຜກໍໄດ້ຄືກັນກັບເຮົານີ້ແຫຼະ. ສະນັ້ນຢ່າລືມດູແລຄວາມຮູ້ສຶກຕົວເອງໃຫ້ດີ. ຫົວໃຈ ແລະ ຄວາມຮູ້ສຶກມັນອາດຈະບັງຄັບກັນບໍ່ໄດ້, ແຕ່ເຮົາເລືອກໄດ້ວ່າຈະຮັກແບບໃດ, ຈະຮັກສາຕົວເອງແບບໃດ ແລະ ຈະເຕີບໂຕໄປພ້ອມຄວາມສຳພັນຄວາມຮູ້ສຶກນີ້ແບບໃດ. ມາຮອດຕອນນີ້ຂອງປີນີ້ແລ້ວ, ຖ້າຫາກວ່າເຈົ້າກຳລັງຟັງຢູ່, ແປວ່າເຈົ້າໄດ້ເດີນທາງມາໄກກວ່າທີ່ຄິດໄວ້ເລີຍລະ. ປີນີ້ມັນອາດຈະບໍ່ແມ່ນປີທີ່ສົມບູນແບບ, ມີບາງມື້ທີ່ເຮົາເຂັ້ມແຂງ, ບາງມື້ທີ່ເຮົາພະຍາຍາມຈະລຸກຂຶ້ນມາໃຫ້ໄຫວ ແລະ ບາງມື້ທີ່ເຮົາບໍ່ໄຫວອີ່ຫຼີ. ຢ່າຂໍໂທດຕົວເອງທີ່ບາງຄັ້ງກົດດັນຕົວເອງຈົນເກີນໄປ. ຂໍໂທດໃນມື້ທີ່ເຮົາເຮັດໂຕຄືບໍ່ຮັກຕົວເອງ. ຂໍໂທດທີ່ເຮົາມັກເວົ້າວ່າດຽວກ່ອນກັບການມີຄວາມສຸກ, ເພາະເຮົາຄິດວ່າເຮົາຕ້ອງເກັ່ງກວ່ານີ້ເຖິງຈະມີສິດທີ່ຈະມີຄວາມສຸກໄດ້. ຂໍໂທດບາງຄົນທີ່ເຮົາອາດຈະຮັກສາເຂົາໄວ້ບໍ່ໄດ້. ຂໍໂທດຄວາມສຳພັນທີ່ເຮົາເຮັດເຕັມທີ່ແລ້ວ, ແຕ່ສຸດທ້າຍກໍຕ້ອງໄດ້ປ່ອຍມືຢູ່ດີ. ແລະ ກໍຂໍໂທດສຳລັບບາງເຫດການທີ່ເຮົາຍັງບໍ່ຮູ້ວິທີຈະຈັດການກັບມັນໄດ້ດີກວ່ານີ້. ແຕ່ໃນຂະນະດຽວກັນກໍຢາກຂອບໃຈຕົວເອງຄືກັນ. ຂອບໃຈທີ່ຍັງຢູ່ບ່ອນນີ້. ເຖິງວ່າຈະເມື່ອຍ, ຈະທໍ້, ຈະສົງໄສໃນຄຸນຄ່າຂອງຕົວເອງຫຼາຍປານໃດກໍຢ່າ, ເຮົາກໍຍັງບໍ່ຍອມແພ້. ແລະ ກໍຂອບໃຈທຸກບົດຮຽນ, ເຖິງວ່າຈະມາໃນຮູບແບບຂອງການເສຍນ້ຳຕາ, ແຕ່ມັນກໍໄດ້ເຮັດໃຫ້ເຮົາເຂົ້າໃຈຊີວິດຫຼາຍຂຶ້ນ, ເຂົ້າໃຈຕົວເອງຫຼາຍຂຶ້ນ, ເຂົ້າໃຈຜູ້ຄົນທີ່ຜ່ານເຂົ້າມາ. ບາງຄົນກໍມາເພື່ອຢູ່, ບາງຄົນກໍມາເພື່ອສອນ, ແລະ ບາງຄົນກໍມາເພື່ອບອກວ່າເຮົາຄວນຮັກຕົວເອງໃຫ້ຫຼາຍກວ່ານີ້. ຂອບໃຈປີນີ້ທີ່ເຮັດໃຫ້ເຮົາບໍ່ຄືເກົ່າ, ເຖິງແມ່ນວ່າມັນຈະບໍ່ສົມບູນແບບກໍຢ່າ, ແຕ່ເຮົາກໍໄດ້ເຕີບໂຕເປັນຜູ້ໃຫຍ່ຫຼາຍຂຶ້ນ. ຖ້າເຈົ້າກຳລັງຟັງຮອດຕອນນີ້ແລ້ວ, ຂໍໃຫ້ເຈົ້າຮູ້ໄວ້ເດີ້ວ່າເຈົ້າບໍ່ຈຳເປັນຕ້ອງເກັ່ງຕະຫຼອດເວລາດອກ. ເຈົ້າບໍ່ຈຳເປັນຈະຕ້ອງປະສົບຜົນສຳເລັດຕາມໃຜກໍໄດ້. ຂໍພຽງແຕ່ເຈົ້າຍັງໃຊ້ຊີວິດ ແລະ ສູ້ຕໍ່ໄປ, ສ່ຳນີ້ກໍພຽງພໍແລ້ວ. ເຖິງປາຍປີນີ້, ຂໍໃຫ້ໂຕເຮົາເອງເປັນຄົນອ່ອນໂຍນກັບຕົວເອງໃຫ້ຫຼາຍຂຶ້ນ ແລະ ກ້າວເຂົ້າສູ່ປີໃໝ່ດ້ວຍຫົວໃຈທີ່ເຮົາຮັກຕົວເອງຫຼາຍກວ່າເກົ່າ. ຂອບໃຈທີ່ຍັງຢູ່ ແລະ ກໍຂອບໃຈທີ່ຍັງບໍ່ຍອມຖິ້ມຕົວເອງໄວ້ກາງທາງ. ມະນຸດເຮົາເກີດມາພ້ອມໜ້າທີ່ບາງຢ່າງແຫຼະ. ບາງຄົນໂຊກດີເກີດມາເພື່ອເຕີບໂຕ, ແຕ່ບາງຄົນກໍເກີດມາເພື່ອແບກຮັບ. ແລະ ການແບກຮັບທີ່ງຽບທີ່ສຸດກໍຄືການເປັນລູກຄົນໜຶ່ງໃນຄອບຄົວທີ່ພໍມີລາຍໄດ້, ໃນຄອບຄົວທີ່ລົ້ມລຸກຄຸກຄານກັບຊີວິດມາໂດຍຕະຫຼອດ. ຂ້ອຍຖືກປູກຝັງໃຫ້ເປັນຄົນທີ່ໃຫ້ໄດ້ກໍໃຫ້, ຊ່ວຍໄດ້ກໍຊ່ວຍ, ແຕ່ບໍ່ມີໃຜສອນຂ້ອຍວ່າໃຫ້ໄດ້ສ່ຳໃດ, ໂດຍທີ່ບໍ່ລືມດູແລຕົວເອງໄປນຳ. ໃນທຸກຄັ້ງທີ່ຍື່ນມືໄປຊ່ວຍ, ເງິນຈາກຖົງເຮົາ ມັນຄືຄວາມສະບາຍໃຈຂອງຄົນໃນບ້ານ, ແຕ່ຄວາມຮູ້ສຶກຫຼັງຈາກທີ່ເຮົາຈ່າຍໄປແລ້ວ ມັນຄືຄວາມອຶດອັດພາຍໃນໃຈເຮົາທີ່ບໍ່ມີໃຜເຫັນເລີຍ. ບາງຄົນບໍ່ເຄີຍນັບຊ້ຳວ່າເຮົາຍື່ນມືຊ່ວຍຈັກກີ່ຄັ້ງ, ແຕ່ກັບຈື່ໄດ້ດີເລີຍໃນມື້ທີ່ເຮົາປະຕິເສດ. ຊີວິດກໍເປັນແບບນີ້ແຫຼະ, ເຮົາເຕີບໃຫຍ່ມາຈາກແນວຄິດທີ່ວ່າຄອບຄົວຕ້ອງມາກ່ອນ, ຈົນລືມໄປວ່າເຮົານີ້ແຫຼະກໍຄືໜຶ່ງໃນສະມາຊິກຂອງຄອບຄົວທີ່ສຳຄັນບໍ່ແພ້ໃຜຄືກັນ. ເພາະວ່າການເສຍສະຫຼະທີ່ດີ ມັນບໍ່ຄວນທຳລາຍຄົນທີ່ກຳລັງຍື່ນມືຊ່ວຍກັນຢູ່. ຢ່າເປັນຜູ້ໃຫ້ຈົນຕ້ອງເລີ່ມຊັງຄົນທີ່ເຮົາຮັກ, ພຽງເພາະເຮົາບໍ່ເຫຼືອອີ່ຫຍັງເລີຍ, ແມ້ກະທັ່ງຈິດໃຈທີ່ຈະຍິ້ມອອກມາ. ຂ້ອຍຈະບໍ່ເສຍໃຈເລີຍ ຖ້າຫາກມື້ໜຶ່ງຂ້ອຍຈະເຫຼືອໝູ່ພຽງຄົນສອງຄົນ ຫຼືວ່າອາດຈະບໍ່ເຫຼືອໃຜຈັກຄົນເລີຍກໍໄດ້. ເພາະວ່າທີ່ຜ່ານມາຫັ້ນນະ ຂ້ອຍເຄີຍໄດ້ໃຫ້ໝູ່ເຕັມຮ້ອຍມາຕະຫຼອດແລ້ວ, ຊ່ວຍຫຍັງໄດ້ກໍຊ່ວຍເຕັມທີ່. ເຖິງບາງຄັ້ງອາດຈະຮູ້ສຶກວ່າບໍ່ໄດ້ຖືກຕອບແທນກັບຄືນກໍຢ່າ, ເພາະ າະວ່າຂ້ອຍກໍເຂົ້າໃຈໄດ້ເນາະວ່າແຕ່ລະຄົນມີເຫດຜົນ, ມີພາລະ, ມີຄວາມຮັບຜິດຊອບເປັນຂອງຕົວເອງຢູ່ລະ. ແຕ່ດ້ວຍໄວທີ່ເຮົາໃຫຍ່ຂຶ້ນມາຮອດຈຸດນີ້ແລ້ວນະ, ມັນເຮັດໃຫ້ເຮົາຄິດກັບຄືນໄປວ່າ ການທີ່ເຮົາໃຫ້ໝູ່ຫຼາຍແບບນັ້ນນະ, ສັດສ່ວນໃນການໃຊ້ຊີວິດເຮົາຄື 90% ເຮົາໃຫ້ໝູ່ເບິດ, ເຫຼືອອີກ 10% ເຮົາມາໃຫ້ຄອບຄົວ, ໃຫ້ຕົວເອງ. ເຊິ່ງການເຮັດແບບນັ້ນກໍບໍ່ແມ່ນເລື່ອງທີ່ຜິດເນາະ, ມັນແລ້ວແຕ່ບຸກຄົນແຫຼະ. ແຕ່ວ່າ ນະຕອນນີ້ເນາະ ຂ້ອຍກໍມາຄິດຄືນເນາະວ່າ ແຕ່ກ່ອນຂ້ອຍເຄີຍແຄໝູ່ຫຼາຍຂະໜາດນັ້ນເລີຍ, ແຕ່ວ່າຕອນນີ້ກໍໄດ້ຮຽນຮູ້ແລ້ວເນາະວ່າ ໝູ່ກໍບໍ່ໄດ້ຮັກເຮົາ ແລ້ວກໍບໍ່ໄດ້ຄິດຄືເຮົາແບບນັ້ນທຸກຄົນດອກ. ແຕ່ວ່າຈັ່ງໃດກໍຢ່າເນາະ, ສຸດທ້າຍກໍຂອບໃຈໝູ່ຜູ້ທີ່ຍັງຢູ່ຄຽງຂ້າງສະເໝີແຫຼະ, ເຖິງວ່າຈະບໍ່ຄ່ອຍໄດ້ເຈີກັນ ແຕ່ວ່າເບິ່ງຕາກັນກໍຮູ້ໃຈແລ້ວ. ການບລັອກ ຫຼື ການ unfriend ກັນໃນຍຸກນີ້ມັນເກີດຂຶ້ນໄດ້ງ່າຍຫຼາຍ. ພຽງແຕ່ປາຍນິ້ວກົດເທື່ອໜຶ່ງ, ຄົນຄົນໜຶ່ງກໍຫາຍໄປຈາກຊີວິດເຮົາໄດ້ເລີຍ. ຫຼາຍຄົນຄິດວ່າການບລັອກໝາຍເຖິງການທີ່ເຮົາຮູ້ສຶກຊັງ, ຮູ້ສຶກບໍ່ມັກ, ຮູ້ສຶກວ່າຢາກຕັດຂາດກັບຄົນຄົນໜຶ່ງ. ແຕ່ຄວາມຈິງແລ້ວມັນມີຫຍັງຊັບຊ້ອນຫຼາຍກວ່ານັ້ນ. ບາງຄັ້ງການບລັອກມັນກໍບໍ່ໄດ້ມາຈາກຄວາມກຽດຊັງຢ່າງດຽວ, ແຕ່ມັນມາຈາກຄວາມຮູ້ສຶກທີ່ຍັງເຫຼືອຢູ່, ຄວາມຮັກທີ່ຍັງບໍ່ຈາງ, ຄວາມຜູກພັນທີ່ຍັງເຈັບ. ບາງຄົນບລັອກພຽງເພາະບໍ່ຢາກເຫັນເຂົາໄປມີຄວາມສຸກກັບຄົນອື່ນ. ບໍ່ແມ່ນວ່າຢາກເຫັນເຂົາທຸກໃດ໋, ແຕ່ວ່າມັນຍາກເກີນໄປທີ່ຈະຍອມຮັບວ່າຄວາມສຸກນັ້ນບໍ່ໄດ້ແມ່ນເຮົາອີກແລ້ວ. ແຕ່ມັນກໍມີອີກມຸມໜຶ່ງທີ່ເຮົາຕ້ອງໄດ້ເວົ້າໃຫ້ຊັດເຈນຄືກັນ. ການບລັອກມັນອາດຈະບໍ່ແມ່ນເລື່ອງທີ່ຜູ້ກ່ຽວຢາກຈະຫຼີກລ່ຽງບັນຫາສະເໝີໄປ, ເຊິ່ງມັນກໍບໍ່ຄວນຖືກໃຊ້ໃຫ້ເປັນຂໍ້ອ້າງໃຫ້ເໜືອການຄວບຄຸມອີກ. ບາງຄົນບລັອກພຽງເພາະວ່າຢາກລົງໂທດ, ຢາກໃຫ້ເຂົາຮູ້ສຶກຜິດ, ຢາກໃຫ້ເຂົາກັບມາ, ຫຼືວ່າບໍ່ຢາກຮັບຜິດຊອບກັບຄຳອະທິບາຍຫຍັງທັງນັ້ນ. ດັ່ງນັ້ນ ການບລັອກມັນກໍອາດຈະເປັນທັງການປົກປ້ອງຕົວເອງ ຫຼື ການຢາກທຳຮ້າຍອີກຝ່າຍ. ມັນຂຶ້ນຢູ່ກັບເຈດຕະນາຂອງຜູ້ກ່ຽວແຫຼະ. ສຳລັບບາງຄົນແລ້ວ ການບລັອກມັນຄືການຢຽວຢາ, ເພາະວ່າເຂົາຮູ້ດີເນາະວ່າ ຖ້າຍັງເຫັນອີກຝ່າຍມີຄວາມສຸກຢູ່ທຸກມື້ຫັ້ນນະ, ເຂົາຈະບໍ່ມີວັນ move on ໄດ້ເລີຍ. ສະນັ້ນແຫຼະເນາະ, ການບລັອກມັນກໍອາດຈະບໍ່ແມ່ນການກຽດຊັງຢ່າງດຽວ, ແຕ່ມັນຄືການທີ່ເຮົາຕັ້ງຂອບເຂດເພື່ອໃຫ້ຕົວເອງໄດ້ຫາຍໃຈ, ເພື່ອໃຫ້ຕົວເອງໄດ້ຮູ້ສຶກປອດໄພ. ແຕ່ສຳລັບອີກຝ່າຍ, ຄົນທີ່ຖືກບລັອກ, ມັນກໍອາດຈະຮູ້ສຶກຄືຖືກຕັດສິນ, ຖືກລົບອອກໄປຈາກຄວາມຊົງຈຳໂດຍທີ່ບໍ່ມີໂອກາດໄດ້ແກ້ໂຕ ຫຼື ເວົ້າອີ່ຫຍັງເລີຍ. ແລະ ຄວາມເຈັບປວດແບບນັ້ນມັນກໍຄືຄວາມຈິງແຫຼະ. ສຸດທ້າຍແລ້ວ ການບລັອກບໍ່ແມ່ນຄຳຕອບຂອງທຸກໆຄວາມສຳພັນດອກ, ແຕ່ມັນເປັນເຄື່ອງມື. ບາງຄັ້ງເຮົາອາດຈະໃຊ້ໄວ້ເພື່ອຢຸດຄວາມເຈັບ, ບາງຄັ້ງກໍໃຊ້ເພື່ອຫຼົບໜີ, ບາງຄັ້ງກໍໃຊ້ເພື່ອປິດປະຕູ ແລະ ບາງຄັ້ງກໍໃຊ້ເພື່ອເປັນການເປີດໂອກາດທີ່ຈະເລີ່ມຕົ້ນໃໝ່. ສິ່ງທີ່ສຳຄັນມັນບໍ່ແມ່ນພຽງແຕ່ວ່າການບລັອກ ຫຼື ບໍ່ບລັອກເນາະ, ແຕ່ຄືການທີ່ເຮົາຕ້ອງຮູ້ຈຸດປະສົງວ່າເຮົາເຮັດໄປເພື່ອອີ່ຫຍັງ. ຖ້າເພື່ອຮັກສາຫົວໃຈຕົວເອງ ມັນກໍບໍ່ໄດ້ຜິດດອກ. ແຕ່ຖ້າຫາກເພື່ອຄວບຄຸມອີກຄົນໜຶ່ງແລ້ວ, ເພື່ອທຳຮ້າຍ, ເພື່ອເອົາຊະນະ, ເພື່ອຢາກທຳລາຍເຂົາ, ນັ້ນອາດຈະບໍ່ແມ່ນຄວາມຮັກແລ້ວ. ການຮັກໃຜຈັກຄົນໜຶ່ງ ບາງຄັ້ງມັນກໍຕ້ອງໄດ້ຍອມຮັບເນາະວ່າເຂົາອາດຈະມີຄວາມສຸກໄດ້, ເຖິງແມ້ວ່າເຮົາຈະບໍ່ໄດ້ຢູ່ໃນນັ້ນກໍຢ່າ. ແລະ ໃນຂະນະດຽວກັນ ການທີ່ເຮົາປ່ອຍວາງຫັ້ນນະ, ມັນກໍອາດຈະເປັນຄວາມຮັກໃນແບບທີ່ເຮົາເປັນຜູ້ໃຫຍ່ຫຼາຍຂຶ້ນ. ເຖິງວ່າເຮົາຈະເຈັບປວດຢູ່, ແຕ່ວ່າມັນຄືການພິສູດແລ້ວເນາະວ່າເຮົາເປັນຜູ້ໃຫຍ່ຫຼາຍພໍທີ່ຈະຍອມຮັບຄວາມເປັນຈິງ ແລ້ວກໍບໍ່ຫຼີກໜີອັນໃດທີ່ວ່າມັນບໍ່ຖືກໃຈເຮົາ. ຄວາມຈິງຢ່າງໜຶ່ງຂອງການມີຊີວິດຢູ່ກໍຄື ເຮົາບໍ່ມີທາງເປັນຄົນທີ່ດີໄປໝົດສຳລັບທຸກຄົນໃນໂລກໃບນີ້ໄດ້ດອກ. ບໍ່ວ່າເຮົາຈະພະຍາຍາມສ່ຳໃດກໍແລ້ວແຕ່, ຕັ້ງໃຈດີສ່ຳໃດ ກໍຍັງມີບາງຄົນທີ່ເບິ່ງເຮົາໃນມຸມທີ່ເຂົາເລືອກຢາກຈະເບິ່ງ. ແລະ ນັ້ນກໍບໍ່ແມ່ນຄວາມຜິດຂອງເຮົາສະເໝີໄປ, ເພາະວ່າມະນຸດທຸກຄົນເບິ່ງໂລກຜ່ານປະສົບການຂອງຕົວເອງ, ຜ່ານບາດແຜ, ຜ່ານຄວາມເຊື່ອ, ຜ່ານຄວາມຄາດຫວັງ, ຜ່ານປະສົບການທີ່ອາດຈະບໍ່ຄືກັນຈັກຢ່າງເລີຍ. ເຮົາບໍ່ສາມາດບັງຄັບໃຫ້ໃຜເຫັນໃນດ້ານດີຂອງເຮົາທັງໝົດໄດ້. ກໍຄືກັບທີ່ໂຕເຮົາເອງແຫຼະ, ເຮົາກໍບໍ່ສາມາດເບິ່ງໃຜທຸກຄົນໄດ້ທຸກມຸມດອກ. ຕັ້ງແຕ່ທຳອິດທີ່ເຮົາຖືກສ້າງຂຶ້ນມາ, ເຮົາບໍ່ໄດ້ຖືກສ້າງໃຫ້ສົມບູນແບບຂະໜາດນັ້ນ. ເຮົາບໍ່ໄດ້ເກີດມາເພື່ອໃຫ້ຖືກໃຈທຸກຄົນ ແລະ ກໍບໍ່ໄດ້ມີໜ້າທີ່ຕ້ອງພິສູດຕົວເອງໃຫ້ໃຜເຂົ້າໃຈຕະຫຼອດເວລາດອກ. ບາງຄັ້ງການທີ່ເຮົາພະຍາຍາມອະທິບາຍຕົວເອງເພື່ອໃຫ້ຜູ້ອື່ນເຂົ້າໃຈຄືກັບເຮົາຫັ້ນນະ, ມັນກໍເຮັດໃຫ້ເຮົາເມື່ອຍຂຶ້ນຊື່ໆ. ຖ້າຫາກເຂົາເລືອກທີ່ຈະເຂົ້າໃຈເຮົາຜິດ, ເບິ່ງເຮົາໃນມຸມມອງທີ່ມັນບໍ່ໂອເຄ, ກໍປ່ອຍໃຫ້ເປັນແບບນັ້ນກໍບໍ່ເປັນຫຍັງ. ບໍ່ແມ່ນວ່າເຮົາຍອມແພ້, ແຕ່ເຮົາເລືອກທີ່ຈະເຊບພະລັງງານ, ເຊບເວລາຂອງຕົວເອງໄວ້ໃຊ້ກັບສິ່ງທີ່ສຳຄັນຫຼາຍກວ່າ. ເພາະວ່າສຸດທ້າຍແລ້ວຊີວິດນີ້ເປັນຂອງເຮົາ, ມັນບໍ່ຈຳເປັນຕ້ອງໄປຂຶ້ນຢູ່ກັບສາຍຕາ ຫຼື ຄວາມຮູ້ສຶກຂອງຄົນອື່ນຕະຫຼອດໄປດອກ. ໃຜຊິເບິ່ງເຮົາແບບໃດກໍສິດຂອງເຂົາ, ແຕ່ການໃຊ້ຊີວິດຂອງເຮົາມັນກໍເປັນສິດຂອງເຮົາຄືກັນແຫຼະ. ດັ່ງນັ້ນ, ແທນທີ່ເຮົາຈະພະຍາຍາມເຮັດໃຫ້ຖືກໃຈທຸກຄົນຫັ້ນນະ, ຂໍພຽງແຕ່ເຮົາບໍ່ທໍລະຍົດຕໍ່ຕົວເອງ, ສ່ຳນັ້ນກໍພຽງພໍແລ້ວ. ໃຊ້ຊີວິດຂອງເຮົາຕໍ່ໄປໂລດເນາະ. ໃຊ້ໃນແບບທີ່ເຮົາຮັບຜິດຊອບຫົວໃຈ, ຄວາມຮູ້ສຶກຂອງຕົວເອງໄດ້, ສ່ຳນັ້ນກໍພໍແລ້ວ. ມີລຸ້ນອ້າຍຄົນໜຶ່ງຂ້ອຍເນາະ ທີ່ວ່າມັກຖາມວ່າ ເປັນຫຍັງຄືມັກລົງຮູບກັບແຟນດຸແທ້? ຄືໂພສທຸກໆຄັ້ງທີ່ມີມື້ຄົບຮອບ, ບໍ່ຢ້ານຄົນອ້ອມຂ້າງຮູ້ສຶກລຳຄານ ຫຼືວ່າເບິ່ງບໍ່ດີຫວາ? ຫຼືວ່າເບິ່ງວ່າຄືມັນເວີເກີນໄປຫວາ? ແລ້ວກໍບໍ່ຢ້ານອະດີດຄົນຮັກ ຫຼືວ່າອະດີດແຟນເກົ່າຮູ້ສຶກບໍ່ດີຫວາ? ຄຳຕອບມັນໂຄດງ່າຍເລີຍ, ກໍຍ້ອນວ່າຄົນທີ່ຢູ່ຂ້າງໆເຮົາມື້ນີ້ຫັ້ນນະ ບໍ່ແມ່ນຄົນພວກນັ້ນ. ເຮົາລົງຮູບບໍ່ແມ່ນວ່າເຮົາຢາກອວດອີ່ຫຍັງດອກ, ແຕ່ ຕ່ເພາະວ່າເຮົາຢາກເກັບຄວາມຊົງຈຳດີໆໄວ້ ເພື່ອເວລາຜ່ານໄປແລ້ວເຮົາໄດ້ກັບມາເບິ່ງຄືນ. ມັນເປັນການແບ່ງປັນຄວາມສຸກທີ່ທຳມະດາທີ່ສຸດເລີຍ ທີ່ເຮົາໄດ້ມີກັບຄົນຮັກຂອງເຮົາໃນຊ່ວງເວລານີ້ ແລ້ວມັນກໍບໍ່ແມ່ນເລື່ອງໃຫຍ່ອີກ ແຕ່ຂ້ອຍວ່າມັນເປັນສິ່ງທີ່ມີຄວາມໝາຍທີ່ສຸດເດ້ ສຳລັບການມີຄວາມຮັກ. ເຊິ່ງຖ້າຫາກໃຜຈະຮູ້ສຶກບໍ່ດີກັບການກະທຳຂອງຂ້ອຍແບບນີ້ ມັນກໍເປັນສິ່ງທີ່ເຂົາຈະຕ້ອງຈັດການກັບຄວາມຮູ້ສຶກຂອງຕົວເຂົາເອງແລ້ວແຫຼະ. ມັນບໍ່ແມ່ນໜ້າທີ່ຂອງເຮົາທີ່ຈະຕ້ອງໄປເຊື່ອງຄວາມຮູ້ສຶກເພື່ອຮັກສາຄວາມຮູ້ສຶກຂອງຄົນທີ່ເຂົາບໍ່ໄດ້ຮ່ວມທາງຫຍັງກັບເຮົາ. ເຊິ່ງແນ່ນອນແຫຼະເນາະ ສຳລັບອະດີດຄົນຮັກ ຫຼື ແຟນເກົ່າ ເຮົາໃຫ້ກຽດຄວາມຊົງຈຳສະເໝີແຫຼະ. ເຮົາກໍບໍ່ໄດ້ລືມດອກວ່າທີ່ຜ່ານມາເຮົາກໍເຄີຍມີຄວາມຜູກພັນ ເຄີຍມີຄວາມຮູ້ສຶກດີໆຕໍ່ກັນ. ແຕ່ເຮົາກໍຮູ້ວ່າມື້ນີ້ເສັ້ນທາງຂອງເຮົາກັບເຂົາມັນກະບໍ່ໄດ້ໄປໃນທິດທາງດຽວກັນແລ້ວ. ເຮົາຕ່າງຄົນຕ່າງມີສິດທີ່ຈະເລີ່ມຕົ້ນໃໝ່ ແລ້ວກໍມີຄວາມສຸກກັບຊີວິດໃນແບບຂອງຕົວເອງ. ຄວາມຮັກທີ່ດີມັນບໍ່ຄວນຈະຖືກປິດກັ້ນໄວ້ພຽງເພາະເຮົາຢ້ານຜູ້ໃດຈະຮູ້ສຶກບໍ່ດີກັບເຮົາ. ແລະ ຖ້າຫາກມື້ໜຶ່ງອະດີດຄົນຮັກຂອງເຮົາໄປມີຄວາມສຸກກັບໃຜ ເຂົາກໍສົມຄວນໄດ້ຮັບສິດທິນັ້ນໃນການສະແດງຄວາມຮູ້ສຶກຂອງເຂົາເຊັ່ນກັນ. ເຮົາກໍພຽງກຳລັງເຮັດໃນສິ່ງດຽວກັນ, ເຮັດໃນສິ່ງທີ່ເຮົາຮູ້ສຶກວ່າມັນເປັນເລື່ອງທີ່ໜ້າຍິນດີທີ່ຄວນຈະເຮັດ. ແລ້ວກໍບໍ່ຕ້ອງຢ້ານໃຜທີ່ຈະບອກວ່າ ອັນນີ້ຄືຄົນຮັກຂອງເຮົາ, ອັນນີ້ຄືຄວາມສຸກ, ຄວາມຜູກພັນຂອງເຮົາ ນະເວລານີ້. ໂລກເຮົາມັນປ່ຽນໄປໄວອີ່ຫຼີ, ໄວກວ່າທີ່ໃຈເຮົາຈະຕັ້ງໂຕທັນດ້ວຍຊ້ຳ. ຫຼາຍປີທີ່ຜ່ານມາ ເຮົາອາດຈະຊິນເຄີຍກັບບາງຢ່າງ, ຄວາມສຳເລັດແບບເກົ່າໆ, ວິທີຄິດແບບເກົ່າໆ ຫຼືແມ້ກະທັ່ງພາບຕົວເຮົາເອງທີ່ເຮົາເຄີຍໝັ້ນໃຈຫຼາຍກວ່ານີ້. ມັນບໍ່ຜິດເລີຍເນາະທີ່ເຮົາຈະຄິດເຖິງ, ເພາະມັນຄືຊ່ວງເວລາທີ່ເຮົາເຄີຍພະຍາຍາມເຕັມທີ່ແລ້ວ. ແຕ່ວ່າພໍມື້ໜຶ່ງໂລກມັນໄດ້ໝູນໄປ, ຫຼາຍໆຢ່າງມັນກໍໝູນໄປນຳ. ບາງຢ່າງເຮົາກໍເຮັດຫຼຸດມື, ບາງຢ່າງມັນກໍບໍ່ຄືເກົ່າ. ຄຳຖາມຄືມັນບໍ່ແມ່ນພຽງແຕ່ວ່າເປັນຫຍັງເຮົາຈະຕ້ອງປ່ຽນໄປຕາມໂລກ, ແຕ່ຂ້ອຍວ່າບາງຄຳຖາມທີ່ມັນເບົາບາງກວ່າກໍໜ້າຈະເປັນ ເຮົາຍັງຢາກເປັນແບບເກົ່າຫັ້ນນະ ອີກດົນສ່ຳໃດ? ບາງຈັງຫວະຂອງຊີວິດ ການເປີດໃຈມັນກໍບໍ່ແມ່ນເລື່ອງງ່າຍໆເລີຍ ທີ່ຈະຍອມຮັບວ່າສິ່ງທີ່ມັນເຄີຍເວີກອາດຈະບໍ່ເວີກອີກລະ. ມັນບໍ່ແມ່ນວ່າຄວາມສາມາດຂອງເຮົາມັນອ່ອນລົງ, ແຕ່ມັນເປັນເພາະບໍລິບົດທີ່ມັນປ່ຽນໄປຕ່າງຫາກ. ບາງຄົນອາດຈະຕ້ອງໄດ້ປ່ຽນວຽກ, ບາງຄົນກໍຕ້ອງໄດ້ປ່ຽນບົດບາດ, ບາງຄົນກໍຕ້ອງໄດ້ຍອມຮັບວ່າຄວາມຝັນບາງຢ່າງມັນກໍອາດຈະຕ້ອງໄດ້ປ່ຽນຮູບຊົງໄປນຳ. ແລະ ນັ້ນມັນຄືການທີ່ເຮົາຈະຕ້ອງໄດ້ຍ່າງຕໍ່ໄປໃຫ້ມັນສອດຄ່ອງກັບຄວາມເປັນຈິງຫຼາຍຂຶ້ນ. ຖ້າຫາກມື້ໜຶ່ງມັນຮອດເວລາທີ່ເຮົາຈະຕ້ອງໄດ້ເປີດໃຈຮັບສິ່ງໃໝ່ຫັ້ນນະ, ເຮົາອາດຈະບໍ່ຕ້ອງຟ້າວຫຼາຍກໍໄດ້, ອາດຈະບໍ່ຕ້ອງຮຶກເຫີມ, ອາດຈະບໍ່ຕ້ອງກະຕືລືລົ້ນ, ແຕ່ວ່າຕ້ອງຄ່ອຍໆປ່ຽນແປງຈາກເດີມໄປເທື່ອລະໜ້ອຍ. ເຮົາບໍ່ໄດ້ຖິ້ມອະດີດ, ເຮົາພຽງບໍ່ເອົາອະດີດມາຜູກໄວ້ກັບເຮົາໃນໂລກທີ່ມັນກຳລັງໝູນໄປ. ແລະ ບາງທີການທີ່ເຮົາຍ່າງຕໍ່ໄປໄດ້ກໍບໍ່ແມ່ນຍ້ອນວ່າເຮົາເຂັ້ມແຂງຫຼາຍກວ່າເກົ່າດອກ, ແຕ່ມັນເປັນເພາະເຮົາຍອມຮັບວ່າເຮົາສາມາດໄປໄດ້ໄກກວ່ານີ້ໄດ້. ຖ້າເຮົາກຳລັງຮູ້ສຶກວ່າຫຼາຍໆຢ່າງມັນປ່ຽນໄປຫັ້ນນະ, ບາງທີນັ້ນມັນອາດຈະເປັນສັນຍານບອກເນາະວ່າຊີວິດກຳລັງພາເຮົາໄປອີກບົດໜຶ່ງ. ອາດຈະບໍ່ຕ້ອງເຂົ້າໃຈທັງໝົດກໍໄດ້, ອາດຈະບໍ່ຕ້ອງຍອມຮັບຄວາມເປັນຈິງໄດ້ທຸກເລື່ອງ. ຂໍພຽງແຕ່ວ່າໃຊ້ຊີວິດຢູ່ກັບປັດຈຸບັນເນາະ, ແລ້ວກໍຄ່ອຍໆບອກຕົວເອງວ່າເຮົາຍັງໄປຕໍ່ໄດ້ໄກກວ່ານີ້ອີກ. ການທີ່ເຮົາເປັນຄົນທີ່ເຄີຍຖືກກະທຳມາກ່ອນ ມັນສອນອີ່ຫຍັງເຮົາຫຼາຍໆຢ່າງແຫຼະ. ບາງຄັ້ງຊີວິດກໍບໍ່ໄດ້ສອນເຮົາດ້ວຍຄຳເວົ້າສວຍໆງາມໆດອກ, ແຕ່ມັນສອນເຮົາດ້ວຍຄວາມຮູ້ສຶກ. ຄວາມຮູ້ສຶກຕອນທີ່ເຮົາເຄີຍຖືກເມີນ, ຖືກທຳຮ້າຍ, ຖືກຫັກຫຼັງ ແລະ ກໍຖືກປະຕິບັດນຳແບບບໍ່ຍຸຕິທຳ. ການເປັນຄົນທີ່ເຄີຍຖືກກະທຳມາກ່ອນ ມັນມີຂໍ້ດີງຽບໆຢູ່ຫຼາຍຢ່າງແຫຼະ. ໜຶ່ງໃນນັ້ນກໍຄືມັນເຮັດໃຫ້ເຮົາຮູ້ວ່າ ເຮົາບໍ່ຢາກເຮັດໃຫ້ໃຜຕ້ອງຮູ້ສຶກແບບນັ້ນອີກ. ບາງຄົນຖືກກະທຳມາແລ້ວ, ເຈັບມາແລ້ວ ກໍເລືອກທີ່ຈະໃຈແຂງ, ເຈັບແລ້ວກໍເລືອກທີ່ຈະກາຍເປັນຄົນທີ່ເຄີຍທຳຮ້າຍຕົວເອງມາກ່ອນ. ແຕ່ບາງຄົນເຈັບແລ້ວກໍເລືອກທີ່ຈະອ່ອນໂຍນຂຶ້ນ, ເພາະເຂົາຮູ້ວ່າຄວາມເຈັບປວດນັ້ນມັນໜັກໜາສ່ຳໃດ. ການທີ່ເຮົາເຄີຍຜ່ານອີ່ຫຍັງມາ ມັນເຮັດໃຫ້ເຮົາເຂົ້າໃຈຄົນອື່ນຫຼາຍຂຶ້ນ, ເຂົ້າໃຈວ່າບາງຄຳເວົ້າທີ່ມັນ ທິ່ມແທງຈິດໃຈຫຼາຍຄົນກວ່າທີ່ເຮົາຄິດ. ແລະ ປະໂຫຍກໜຶ່ງທີ່ຂ້ອຍໄດ້ຍິນມາ ແລະ ກະຮູ້ສຶກວ່າມັກຢູ່ຄືກັນ ກໍຄື ສິ່ງໃດທີ່ເຮົາບໍ່ມັກຫັ້ນນະ ເຮົາກໍຢ່າໄປເຮັດກັບຄົນອື່ນແບບນັ້ນ. ມັນອາດຈະບໍ່ແມ່ນຄຳສອນແບບຄູບາອາຈານອີ່ຫຍັງດອກ, ແຕ່ມັນຄືບົດຮຽນຂອງຄົນຄົນໜຶ່ງທີ່ເຮົາເຄີຍເຈັບເຄີຍຜ່ານມາອີ່ຫຼີ. ເພາະໂລກນີ້ມັນກະແປກຢູ່ເດ້, ເພາະວ່າໂລກເຮົານີ້ມັນກະສອນອີ່ຫຍັງເຮົາແປກໆຫຼາຍຢ່າງຢູ່. ຄົນທີ່ເຄີຍຖືກທຳຮ້າຍມາກ່ອນມັກມີສອງທາງເລືອກເນາະ. ໜຶ່ງກໍຄືທຳຮ້າຍຄົນອື່ນຕໍ່ ເພາະຄິດວ່າໂລກນີ້ມັນກໍເປັນແບບນີ້ແຫຼະ ຫຼື ສອງກໍອາດຈະຢຸດວົງຈອນນັ້ນໄວ້ທີ່ຕົວເຮົາເອງກໍພໍ ເລືອກທີ່ຈະບໍ່ສົ່ງຕໍ່ຄວາມເຈັບປວດນັ້ນ ເລືອກທີ່ຈະບໍ່ເອົາຄວາມຂົມຂື່ນໄປວາງໄວ້ໃນຊີວິດຂອງຄົນອື່ນອີກ. ເຊິ່ງນັ້ນແຫຼະເນາະ ມັນຄືການເຕີບໂຕແບບງຽບໆ ຄວາມເປັນຜູ້ໃຫຍ່ແບບບໍ່ຕ້ອງປ່າວປະກາດອີ່ຫຍັງ. ການທີ່ເຮົາບໍ່ທຳຮ້າຍຄົນອື່ນຕໍ່ ທັງໆທີ່ເຮົາມີເຫດຜົນທີ່ຈະເຮັດ ນັ້ນບໍ່ແມ່ນຄວາມພ່າຍແພ້ ຫຼື ຄວາມກະຈອກຫຍັງດອກ, ແຕ່ມັນຄືການຊະນະໃຈຕົວເອງຕ່າງຫາກ. ຂ້ອຍກໍພຽງຢາກບອກເນາະວ່າ ເຮົາບໍ່ຈຳເປັນຕ້ອງລືມໃນສິ່ງທີ່ເຮົາເຄີຍຖືກກະທຳມາກ່ອນດອກ, ຂໍພຽງແຕ່ວ່າເຮົາບໍ່ຕ້ອງເຮັດໂຕໃຫ້ເປັນແບບນັ້ນກໍພໍ. ເພາະວ່າບາງຄົນອາດຈະບໍ່ໄດ້ເຂັ້ມແຂງເພາະບໍ່ເຄີຍເຈັບ, ແຕ່ເຂົາເຂັ້ມແຂງເພາະເຂົາເຄີຍເຈັບມາແລ້ວ ແລະ ກໍຍັງເລືອກທີ່ຈະເປັນຄົນທີ່ດີຢູ່. ມື້ນີ້ເຮົາຈະມາລົມກັນເລື່ອງມິດຕະພາບທີ່ໝົດອາຍຸ. ໃນການໃຊ້ຊີວິດຂອງເຮົາ, ເຮົາອາດຈະມີໝູ່ຄູ່ຫຼາກຫຼາຍຮູບແບບ, ຫຼາກຫຼາຍປະເພດ. ແລະ ສິ່ງທີ່ຂາດບໍ່ໄດ້ກໍຄືຄຳວ່າມິດຕະພາບນີ້ແຫຼະເນາະ, ເຊິ່ງຫຼາຍໆຄົນເຊື່ອວ່າມັນອາດຈະຢູ່ຕະຫຼອດໄປ, ແຕ່ສຸດທ້າຍມັນກໍອາດຈະບໍ່ເປັນແບບນັ້ນສະເໝີໄປ. ເຮົາລອງຍ້ອນກັບຄິດໄປສະໄໝເຮົາຍັງເປັນນັກຮຽນເນາະ, ຕອນນັ້ນເຮົາຮູ້ສຶກວ່າເຮົາມີໝູ່ສະໜິດ ແລ້ວກໍໄປໃສມາໃສເຮຮານຳກັນໄດ້ທັງມື້ທັງເວັນເລີຍ. ເລື່ອງເລັກໆນ້ອຍໆກໍມ່ວນໄດ້, ເລື່ອງໃຫຍ່ໆເຮົາກໍຢູ່ຄຽງຂ້າງກັນຕະຫຼອດ. ຕອນນັ້ນເຮົາອາດຈະຄິດວ່ານີ້ແຫຼະຄືໝູ່ກິນໝູ່ຕາຍ ໝູ່ແທ້ຂອງເຮົາ. ແຕ່ເມື່ອເວລາຜ່ານໄປເນາະ, ເຮົາເລີ່ມເປັນຜູ້ໃຫຍ່ຫຼາຍຂຶ້ນ, ເຮົາໄດ້ມາໃຊ້ຊີວິດອີ່ຫຼີ ແລ້ວເຮົາເລີ່ມຍ່າງຄົນລະເສັ້ນທາງກັນ. ບາງຄົນເລືອກທີ່ຈະຮຽນຕໍ່, ບາງຄົນກໍອາດຈະໄປເຮັດວຽກຄົນລະສາຍກັບເຮົາ, ບາງຄົນກໍອາດຈະແຕ່ງງານ, ມີຄອບຄົວ, ມີລູກ, ມີຄວາມຮັບຜິດຊອບ. ສະນັ້ນຄວາມໃກ້ຊິດ, ຄວາມສຳພັນທີ່ເຄີຍມີ ມັນກໍເລີ່ມຫ່າງອອກໄປເທື່ອລະໜ້ອຍ. ເຮົາລອງຄິດເຖິງເສື້ອຜ້າທີ່ເຮົາເຄີຍນຸ່ງຕອນ 5 ປີທີ່ແລ້ວເນາະ. ຕອນນັ້ນເຮົາໃສ່ເຮົາຮູ້ສຶກໝັ້ນໃຈທີ່ສຸດເລີຍ, ແຕ່ 5 ປີຕໍ່ມາເຮົາກໍຍັງຮັກສາມັນໄວ້ຄືເກົ່າ. ແຕ່ລອງມາໃສ່ແລ້ວເຮົາຮູ້ສຶກວ່າມັນເລີ່ມບໍ່ເຂົ້າກັບເຮົາລະ, ອາດຈະເປັນດ້ວຍສະພາບຮ່າງກາຍເຮົາ ຫຼືອາດຈະເປັນເທຣນຂອງແຟຊັນທີ່ມັນບໍ່ຄືເກົ່າແລ້ວ. ສະນັ້ນເມື່ອເຮົາໃສ່ແລ້ວເຮົາຮູ້ສຶກວ່າມັນບໍ່ເຂົ້າກັບເຮົາລະ. ມິດຕະພາບກໍຄືກັນເນາະ, ບາງຊ່ວງເວລາທີ່ມັນແມ່ນທີ່ສຸດ ເຂົ້າກັນໄດ້ທຸກເລື່ອງ, ແຕ່ເມື່ອເວລາທີ່ເຮົາເຕີບໂຕຂຶ້ນເປັນຜູ້ໃຫຍ່ ມັນກໍອາດຈະບໍ່ຟິດ ບໍ່ພໍດີກັນຄືເກົ່າແລ້ວ. ແລະ ສິ່ງທີ່ໜ້າສົນໃຈກໍຄື ຫຼາຍໆມິດຕະພາບ, ຫຼາຍໆຄູ່, ຫຼາຍໆຄົນເນາະ ອາດຈະບໍ່ໄດ້ຈົບພຽງເພາະການຜິດຖຽງ ຫຼື ຜິດໃຈກັນ, ແຕ່ມັນຈົບພຽງເພາະໂຕເຮົາເອງ ແລະກະໂຕໝູ່ຂອງເຮົາເອງອາດຈະບໍ່ແມ່ນເວີຊັນເກົ່າຂອງໂຕເອງແລ້ວ. ເຮົາອາດຈະຄິດບໍ່ຄືເກົ່າ, ຄວາມຝັນເຮົາຕ່າງກັນ, ເຮົາກໍເລີຍຍ່າງຄົນລະເສັ້ນທາງ. ແລ້ວມື້ໜຶ່ງຫັນກັບໄປ ໝູ່ທີ່ເຮົາຄິດວ່າສະໜິດຫັ້ນນະ, ເຂົາກໍອາດຈະບໍ່ໄດ້ຢູ່ບ່ອນນີ້ແລ້ວ. ຫຼາຍໆຄັ້ງເນາະ ເຮົາອາດຈະໂທດກັນວ່າ ເອີ ຜູ້ນັ້ນບໍ່ຄືເກົ່າ, ຜູ້ນີ້ປ່ຽນໄປ, ແຕ່ຈິງໆແລ້ວໂຕເຮົາເອງກໍປ່ຽນຄືກັນ. ມັນເລີຍເຮັດໃຫ້ເຮົາຮູ້ສຶກເຈັບປວດເນາະ ທີ່ເຮົາຕ້ອງຍອມຮັບວ່າການເຕີບໂຕຂອງເຮົານີ້ ມັນເຮັດໃຫ້ເຮົາຕ້ອງໄດ້ແຍກຈາກກັນ. ລອງຄິດເບິ່ງເນາະວ່າ ຖ້າເຮົາຍັງໃສ່ເສື້ອໂຕ 5 ປີທີ່ແລ້ວນີ້ ທັງໆທີ່ມັນອາດຈະບໍ່ເຂົ້າກັບເຮົາແລ້ວ, ມັນອາດຈະເຮັດໃຫ້ເຮົາອຶດອັດ ແລ້ວກະບໍ່ໝັ້ນໃຈທີ່ຈະໃສ່ມັນອີກລະ. ເຊັ່ນດຽວກັນເນາະ, ການທີ່ເຮົາຝືນຮັກສາມິດຕະພາບທີ່ມັນບໍ່ເຂົ້າກັບເຮົາແລ້ວນະ, ມັນອາດຈະເຮັດໃຫ້ເຮົາເມື່ອຍທັງສອງຝ່າຍໄດ້. ສິ່ງທີ່ສຳຄັນຄືເຮົາຕ້ອງຍອມຮັບວ່າມິດຕະພາບມັນມີມື້ທີ່ມັນໝົດອາຍຸຄືກັນ. ບໍ່ແມ່ນວ່າໝູ່ຄົນນັ້ນບໍ່ດີ, ແຕ່ມັນເປັນເພາະຊີວິດຂອງເຮົາຫັ້ນນະ ກັບເຂົາມັນຍ່າງໄປຄົນລະທາງແລ້ວ. ການຍອມຮັບຄວາມຈິງຈຸດນີ້ຫັ້ນນະ ບໍ່ໄດ້ແປວ່າເຮົາຖິ້ມເຂົາ ຫຼື ເຂົາຖິ້ມເຮົາດອກ. ມັນແປວ່າເຮົາຮູ້ຈັກປ່ອຍວາງ ແລ້ວກະປ່ອຍຄວາມສຳພັນນັ້ນຈົບລົງຢ່າງສວຍງາມຕ່າງຫາກ. ເຊິ່ງຂ້ອຍເອງກໍຢາກຝາກໄວ້ຢ່າງໜຶ່ງເນາະ, ມິດຕະພາບທີ່ແທ້ຈິງນີ້ນະ ມັນບໍ່ໄດ້ໝາຍຄວາມວ່າເຮົາຕ້ອງຢູ່ນຳກັນຕະຫຼອດເວລາດອກ, ແຕ່ມັນຄືການທີ່ເຮົາບໍ່ຂວາງທາງກັນ ເວລາທີ່ອີກຝ່າຍໜຶ່ງຈະເຕີບໂຕ. ບາງຄັ້ງໝູ່ທີ່ດີທີ່ສຸດອາດຈະບໍ່ໄດ້ຍ່າງຄຽງຂ້າງເຮົາຕະຫຼອດໄປດອກ, ແຕ່ຄືຄົນທີ່ຈະຍ່າງໄປທາງໃດ ເຮົາກໍຍັງຫວັງດີກັບເຂົາຢູ່ຕະຫຼອດ. ສະນັ້ນເນາະ, ຖ້າຫາກມື້ນີ້ຫຼາຍໆຄົນກຳລັງເສຍໃຈທີ່ມິດຕະພາບບາງຢ່າງມັນຈົບລົງຫັ້ນນະ, ຂ້ອຍຢາກໃຫ້ລອງຄິດໃໝ່ວ່າມັນບໍ່ໄດ້ຫາຍໄປໃສດອກເນາະ, ມັນພຽງໝົດອາຍຸຊື່ໆ. ແລະ ການທີ່ເຮົາປ່ອຍໃຫ້ມັນຈົບລົງຢ່າງສວຍງາມນັ້ນແຫຼະ ຄືການທີ່ເຮົາເຄົາລົບທັງໝູ່ ແລະກະເຄົາລົບຕົວເອງນຳ. ເພາະວ່າສຸດທ້າຍແລ້ວມິດຕະພາບເຮົາບໍ່ໄດ້ວັດກັນທີ່ຄົບກັນດົນສ່ຳໃດ ຫຼືວ່າຍ່າງຄຽງຂ້າງກັນມາສ່ຳໃດ, ແຕ່ເຮົາວັດກັນທີ່ຊ່ວງເວລາທີ່ເຮົາໄດ້ຍ່າງຄຽງຂ້າງກັນມາຕ່າງຫາກ ມັນມີຄຸນຄ່າຫຼາຍສ່ຳໃດ. ໝູ່ບາງຄົນກໍຄືເສື້ອໂຕທີ່ເຮົາມັກທີ່ສຸດໃນອະດີດຫັ້ນແຫຼະ. ເຖິງວ່າມື້ນີ້ອາດຈະບໍ່ໄດ້ໃສ່ແລ້ວເນາະ, ແຕ່ເຮົາກໍຍັງເກັບຄວາມຊົງຈຳນັ້ນໄວ້ໄດ້ ແລະ ຂ້ອຍຄິດວ່າສ່ຳນັ້ນມັນກໍໜ້າຈະພຽງພໍແລ້ວ. ມື້ນີ້ເຮົາຈະມາລົມກັນແບບຊັດເຈນກັບຄຳຖາມໂລກແຕກເນາະ, ເງິນມີຜົນຕໍ່ຄວາມຮັກບໍ່? ຂ້ອຍຕອບສັ້ນໆເລີຍວ່າມີ. ແຕ່ຖ້າຈະຂະຫຍາຍຄວາມໃຫ້ຟັງແບບເຂົ້າໃຈງ່າຍໆ ກໍຄື ເງິນມັນອາດຈະບໍ່ແມ່ນທຸກຢ່າງຂອງຄວາມຮັກເນາະ, ແຕ່ວ່າເງິນຂາດໄປຍາມໃດນີ້ ຄວາມຮັກຄູ່ນັ້ນຈະເມື່ອຍເລີຍ. ລອງຄິດພາບເບິ່ງຄູ່ຮັກຄູ່ໜຶ່ງເນາະ, ຄົບກັນມາຕັ້ງແຕ່ ມ.ປາຍ, ນັ່ງກິນລູກຊີ້ນໄມ້ລະ 2000 ນຳກັນ, ຮ່ວມທຸກຮ່ວມສຸກມານຳກັນ. ຕອນນັ້ນກໍຄິດວ່າມີຄວາມສຸກດີແຫຼະເນາະ, ເພາະວ່າເຮົາບໍ່ມີອີ່ຫຍັງຫຼາຍກວ່ານັ້ນ. ແຕ່ພໍເວລາຜ່ານໄປເນາະ, ເຮົາໄດ້ແຕ່ງງານ ໄດ້ໃຊ້ຊີວິດຄູ່ແລ້ວ, ມັນມີຄ່າໃຊ້ຈ່າຍເພີ່ມຂຶ້ນ, ຄວາມຮັບຜິດຊອບເພີ່ມຂຶ້ນ, ເລີ່ມມີຄ່ານ້ຳຄ່າໄຟ, ຄ່າເຊົ່າຫ້ອງ, ຄ່າຜ່ອນລົດ, ຄ່າຜ່ອນໂທລະສັບ. ຖ້າຫາກມີການໄປທ່ຽວກໍຕ້ອງມີເງິນທີ່ຈະຕ້ອງໄດ້ຈ່າຍອີກ. ເຮົາເລີ່ມມີເປົ້າໝາຍວ່າຢາກມີເຮືອນ, ຢາກມີລົດ. ເຮົາເລີ່ມມີຄຳຖາມວ່າ ເຮົາຈະໄປຕໍ່ກັນໄດ້ແນວໃດ ຖ້າຫາກເງິນເຮົາບໍ່ພໍ? ບາງຄົນບອກວ່າຖ້າຮັກກັນແທ້ນະ ເລື່ອງເງິນກໍບໍ່ສຳຄັນດອກ, ແຕ່ເຊື່ອໂລດເນາະວ່າວັນເວລາຜ່ານໄປ ເຮົາຈະໄປຫາໃຜຈັກຄົນໜຶ່ງ, ເຮົາຈະໄປຫຼິ້ນໄປທ່ຽວນັ້ນທ່ຽວນີ້, ມັນຕ້ອງມີຄ່ານ້ຳມັນລົດ. ຢາກຊື້ຂອງຂວັນວັນເກີດໃຫ້ແຟນໃຫ້ເມຍ, ເຮົາກໍຕ້ອງໄດ້ມີເງິນ. ຫຼືແມ້ກະທັ່ງກິນເຂົ້ານອກເຮືອນ, ເຮົາກໍຕ້ອງໄດ້ມີແຮຖົງຕິດໂຕຢູ່ຕະຫຼອດ. ມັນອຶດອັດແຫຼະເນາະ, ເງິນອາດຈະບໍ່ແມ່ນເຄື່ອງພິສູດຄວາມຮັກ 100% ດອກ, ແຕ່ມັນຄືເຄື່ອງມືທີ່ຊ່ວຍໃຫ້ຄວາມຮັກນັ້ນ ມັນຍ່າງກ້າວໄປທາງໜ້າໄດ້ແບບບໍ່ເມື່ອຍເກີນໄປ. ແລະທີ່ສຳຄັນກໍຄືມຸມມອງເລື່ອງເງິນຂອງບາງຄູ່ມັນກໍບໍ່ຄືກັນເນາະ. ບາງຄູ່ບໍ່ໄດ້ຜິດກັນພຽງເພາະເລື່ອງເງິນໃດ໋, ແຕ່ຜິດກັນພຽງເພາະເຮົາເບິ່ງຄວາມສຳຄັນຂອງເງິນບໍ່ຄືກັນ. ບາງຄົນເກັບທຸກກີບທຸກອັດເນາະ ເພາະວ່າຢ້ານອະນາຄົດ, ອີກຄົນກໍໃຊ້ແບບບໍ່ຢັ້ງເລີຍ, ຄິດວ່າຊີວິດນີ້ມັນສັ້ນ. ບາງຄົນຄິດວ່າເງິນເປັນຂອງສ່ວນຕົວ, ບາງຄົນກໍຄິດວ່າເງິນເປັນສິ່ງທີ່ເຮົາຕ້ອງແບ່ງປັນກັນຈ່າຍ, ຫາມານຳກັນ. ສຸດທ້າຍເຮົາອາດຈະບໍ່ໄດ້ເລີກລາກັນຍ້ອນເງິນດອກ, ແຕ່ເລີກກັນເພາະເຮົາຈັດການຄຳວ່າເງິນຮ່ວມກັນບໍ່ໄດ້ຕ່າງຫາກ. ແລ້ວຖ້າຖາມວ່າເຮົາຄວນເລືອກຫຍັງລະຫວ່າງຄວາມຮັກ ຫຼື ເງິນ? ຂ້ອຍວ່າມັນບໍ່ຈຳເປັນຕ້ອງເລືອກດອກເນາະ, ແຕ່ເຮົາຕ້ອງຫາຈຸດສົມດຸນລະຫວ່າງຂອງທັງສອງຢ່າງນີ້ໃຫ້ເຈີ. ຮັກກັນກໍຊ່ວຍກັນເກັບ, ຊ່ວຍກັນຫາ, ແບ່ງກັນໃຊ້. ບໍ່ແມ່ນຄົນໜຶ່ງເປັນທະນາຄານ, ອີກຄົນໜຶ່ງກໍເປັນຕູ້ຖອນເງິນ. ແບບນັ້ນບໍ່ແມ່ນຄວາມຮັກເນາະ, ແຕ່ມັນຄືລະບົບໝູນເງິນ. ສະນັ້ນແລ້ວເນາະ, ເງິນອາດຈະບໍ່ໄດ້ໃຫ້ໃຜຮັກກັນຫຼາຍຂຶ້ນດອກ, ແຕ່ຖ້າຫາກຂາດມັນແລ້ວ, ມັນກໍອາດຈະເຮັດໃຫ້ຄົນທີ່ເຮົາຮັກຫຼາຍໆນັ້ນຕ້ອງຫ່າງກັນງ່າຍໆຄືກັນ. ຄວາມຮັກຈະຢູ່ໄດ້ ມັນຕ້ອງມີທັງຫົວໃຈ, ມີຄວາມຮັບຜິດຊອບ. ເງິນອາດຈະບໍ່ແມ່ນພະເອກໃນບໍລິບົດນີ້ເນາະ, ແຕ່ຖ້າຫາກບໍ່ມີມັນເລີຍ, ມັນກໍອາດຈະເຮັດໃຫ້ຄວາມຮັກນັ້ນມັນຝືດເຄືອງໄດ້. ສະນັ້ນຫຼາຍໆຢ່າງມັນຄວນຈະເປັນປັດໄຈຮ່ວມກັນເນາະ, ເພື່ອເຮັດໃຫ້ຄວາມສຳພັນນັ້ນມັນຄົງຢູ່ ແລະ ກ້າວໄປທາງໜ້າຕໍ່ໄດ້ດີ. ມື້ໜຶ່ງມັນກໍເບິດໄປລ້າໆຊື່ໆ ໂດຍທີ່ເຮົາບໍ່ຮູ້ໂຕເລີຍວ່າເຮົາຜ່ານອີ່ຫຍັງມາໃນມື້ນີ້. ບາງຄົນໃຊ້ຊີວິດໄປແບບສະບາຍໆ, ວຽກຈົບ, ລົດບໍ່ຕິດ, ບໍ່ໄດ້ຄິດຫຍັງຫຼາຍ, ກັບບ້ານນອນຫຼັບແບບບໍ່ຕ້ອງຄິດຫຍັງ. ແຕ່ບາງຄົນ ມື້ດຽວກັນນີ້ແຫຼະ ສຸດຊິຜ່ານໄປໄດ້ແບບອີຫຼ້າອີເຫຼືອເລີຍ, ເຮັດວຽກເກີນເວລາ, ແບກຄວາມຫວັງ, ແບກຄຳວ່າຕ້ອງໄຫວໄວ້ທາງຫຼັງຢູ່ຕະຫຼອດ. ບາງຄົນກັບບ້ານນອນຫຼັບທັນທີເລີຍ, ແຕ່ບາງຄົນກໍຍັງແບບຫົວໃຈຍັງຕິດຢູ່ກັບບັນຫາ, ຄິດຢູ່ນຳວຽກຢູ່. ນີ້ແຫຼະຊີວິດຂອງຄົນເຮັດວຽກນະ, ເຮົາເມື່ອຍ, ເຮົາທຸ່ມເທພະລັງງານໃຫ້ກັບມື້ໜຶ່ງບໍ່ແມ່ນນ້ອຍໆ. ແລະ ມັນກໍບໍ່ຜິດເລີຍທີ່ວ່າມື້ນີ້ເຮົາອາດຈະເມື່ອຍກວ່າຄົນອື່ນ. ທຸກຄົນລ້ວນແຕ່ມີມື້ທີ່ສົມຫວັງ, ມີມື້ທີ່ພັງບໍ່ເປັນທ່າປະປົນກັນໄປແຫຼະໃນຊີວິດດຽວກັນ, ໃນມື້ດຽວກັນ. ແຕ່ຢາກໃຫ້ຈື່ໄວ້ເນາະວ່າຊີວິດເຮົາບໍ່ໄດ້ຕັດສິນກັນພຽງແຕ່ມື້ນີ້. ມື້ນີ້ມັນກໍພຽງແຕ່ມື້ນີ້ແຫຼະເນາະ, ມັນໝົດເວລາຂອງມື້ນີ້ແລ້ວ, ມັນບໍ່ແມ່ນຈຸດຈົບຂອງຊີວິດເຮົາ. ມື້ອື່ນໂອກາດຍັງມີເຕັມທີ່, ເວລາເຮົາຍັງເຫຼືອອີກຫຼາຍ. ຫຼາຍພໍທີ່ຈະໃຫ້ເຮົາລອງໃໝ່, ຫຼາຍພໍທີ່ຈະໃຫ້ເຮົາພັກ, ຫຼາຍພໍທີ່ຈະໃຫ້ເຮົາຍ່າງຕໍ່ໄປໃນແບບຂອງເຮົາເອງ. ຖ້າມື້ນີ້ເຮົາຍັງໄຫວ ກໍຢາກໃຫ້ພູມໃຈໄວ້ໂລດເນາະ. ເຮົາໄດ້ເຮັດໜ້າທີ່ຂອງເຮົາເຕັມທີ່ໃນທຸກໆມື້ແລ້ວ ທີ່ຈະພະຍຸງ ແລະ ເອົາຊີວິດຂອງເຮົາດຳເນີນຕໍ່ໄປໃນແຕ່ລະມື້ໃຫ້ໄຫວ. ວຽກບາງມື້ກໍງ່າຍ, ບາງມື້ກໍຍາກຈົນເຮົາຢາກລາອອກພຸ້ນແຫຼະ. ເພາະວ່າບາງມື້ຫຼາຍໆຢ່າງມັນກໍອາດຈະບໍ່ເຂົ້າທາງເຮົາ. ແຕ່ວ່າສຸດທ້າຍພໍສິ້ນເດືອນມາ, ເຮົາກໍຍັງມີແນວພໍເຮັດໃຫ້ຍິ້ມໄດ້ຢູ່. ບໍ່ແມ່ນວ່າຍ້ອນເຮົາລວຍຂຶ້ນເນາະ, ແຕ່ເພາະວ່າເຮົາສາມາດລອດມາໄດ້ອີກເດືອນໜຶ່ງຕ່າງຫາກ. ເງິນເດືອນອາດຈະບໍ່ຫຼາຍດອກ, ແຕ່ທຸກກີບທຸກອັດທີ່ຫາມາໄດ້ມັນຄືຢາດເຫື່ອ, ມັນຄືແຮງໃຈ ແລະ ມັນຄືຫຼັກຖານວ່າເຮົາກຳລັງພະຍາຍາມເຮັດທຸກຢ່າງໃຫ້ເຕັມທີ່ທີ່ສຸດແລ້ວ. ບາງທີເຮົາກໍຈົ່ມວ່າເມື່ອຍ, ເບື່ອ, ຢາກລາອອກ, ແຕ່ໃນໃຈເລິກໆແລ້ວເຮົາກໍຮູ້ວ່າເຮົາຍັງຕ້ອງໄດ້ໄປຕໍ່, ເພາະເຮົາຍັງມີພາລະທາງຫຼັງ, ມີຄອບຄົວ, ມີຄົນທີ່ເຮົາຮັກ, ມີຄົນທີ່ລໍຖ້າເຮົາກັບບ້ານຢູ່. ເຖິງວ່າເຮົາຊິເມື່ອຍສ່ຳໃດກໍຢ່າ. ຄົນເຮົາໃນໄວເຮັດວຽກທຸກຄົນຕ່າງກໍມີມື້ທີ່ເຮົາທໍ້ຫັ້ນແຫຼະ, ມື້ທີ່ເຮົາຢາກພັກ, ມື້ທີ່ເຮົາບໍ່ຢາກລຸກຈາກຕຽງເລີຍ. ແຕ່ເວລາຄິດເຖິງຄົນທີ່ເຮົາເຮັດເພື່ອເຂົາແລ້ວ, ເຮົາກໍຕ້ອງໄດ້ລຸກໄປວຽກຢູ່ດີຫັ້ນແຫຼະ. ບາງທີຄວາມສຸກຂອງເຮົາມັນອາດຈະບໍ່ໄດ້ຍິ່ງໃຫຍ່ຫຼາຍປານນັ້ນ, ແຕ່ມັນຄືການທີ່ເຮົາໄດ້ເຫັນຕົວເລກເງິນເດືອນເຂົ້າ, ການທີ່ໄດ້ຊື້ຂອງເລັກໆນ້ອຍໆໃຫ້ຄົນຢູ່ບ້ານ, ຫຼືແມ້ກະທັ່ງການທີ່ເຮົາໄດ້ກັບບ້ານແລ້ວມີຄົນຖາມເຮົາວ່າເມື່ອຍບໍ່ມື້ນີ້. ພຽງສ່ຳນັ້ນກໍເຮັດໃຫ້ເຮົາຍິ້ມໄດ້ແລ້ວບາງມື້ນະ. ວຽກມັນອາດຈະໜັກແຫຼະ, ອາດຈະເຮັດໃຫ້ຊີວິດເຮົາເມື່ອຍ, ແຕ່ເຊື່ອໂລດວ່າເຮົາທຸກຄົນເກັ່ງຫຼາຍແລ້ວ ທີ່ເຮົາມາຢືນຢູ່ບ່ອນນີ້ໄດ້, ຍັງເຮັດໜ້າທີ່ຕົວເອງໄດ້ດີໃນທຸກໆມື້. ນັ້ນແຫຼະຄືຄວາມສຳເລັດທີ່ແທ້ຈິງຂອງຄົນໄວທຳງານຄືພວກເຮົານະ. ມີຄວາມຈິງຢູ່ຢ່າງໜຶ່ງຂອງມະນຸດເນາະ, ບໍ່ວ່າຈະເປັນຍິງຫຼືຊາຍ, ຄືເຮົາທຸກຄົນພ້ອມປ່ຽນ, ພ້ອມຍ່າງອອກມາ ແລະ ກໍພ້ອມຕັດບາງຢ່າງຖິ້ມ ເມື່ອເຮົາໄດ້ເຈີຄົນ ຫຼືວ່າສິ່ງທີ່ເຮົາຮູ້ສຶກວ່າດີກວ່າ. ແລະ ຫຼາຍໆຄັ້ງມັນບໍ່ໄດ້ເກີດຈາກຄວາມໃຈດຳ, ແຕ່ມັນເກີດຈາກຄວາມຫວັງ, ຄວາມຫວັງວ່າເຮົາຈະມີຊີວິດທີ່ດີຂຶ້ນ, ຄວາມຫວັງວ່າເຮົາຈະມີຄວາມສຸກຫຼາຍກວ່າເກົ່າ. ເພາະວ່າໃຈ ແລະ ຄວາມຮູ້ສຶກຄົນມັນບໍ່ແມ່ນຫີນ. ເຮົາບໍ່ໄດ້ຖືກສ້າງຂຶ້ນມາເພື່ອທົນຢູ່ກັບສິ່ງທີ່ບໍ່ແມ່ນໄປຕະຫຼອດຊີວິດ. ແຕ່ໃນຂະນະດຽວກັນ, ຄຳວ່າດີກວ່າ ມັນກໍເປັນກັບດັກທີ່ອັນຕະລາຍຢູ່ຄືກັນ. ເພາະບາງຄັ້ງສິ່ງທີ່ເຮົາຄິດວ່າມັນດີກວ່າຫັ້ນນະ, ອາດຈະເປັນພຽງແຕ່ສິ່ງໃໝ່, ພຽງຄວາມຕື່ນເຕັ້ນ ແລະ ກໍເປັນພຽງພາບຝັນທີ່ຍັງບໍ່ເຄີຍເຈີຄວາມຈິງຊື່ໆ. ແລະ ບາງຄັ້ງການທີ່ເຮົາຍ່າງອອກມາຈາກໃຜຈັກຄົນໜຶ່ງ, ມັນບໍ່ໄດ້ທຳລາຍພຽງແຕ່ຄວາມສຳພັນໃດ, ແຕ່ມັນໄດ້ທຳລາຍຄົນຄົນໜຶ່ງທີ່ເຂົາຍັງຮັກ, ຍັງຄາດຫວັງໃນຄວາມສຳພັນ, ຍັງຢາກຢູ່ບ່ອນນັ້ນ, ເຊິ່ງເຂົາເອງອາດຈະບໍ່ໄດ້ຕັ້ງໂຕເລີຍກໍໄດ້. ໃນຄວາມສຸກຂອງເຮົານີ້ມັນສຳຄັນແຫຼະ, ແມ່ນ. ແຕ່ວ່າຄວາມຮັບຜິດຊອບຕໍ່ຫົວໃຈຂອງຄົນອື່ນກໍສຳຄັນຢູ່ຄືກັນ. ການເລືອກສິ່ງທີ່ດີກວ່າກໍບໍ່ແມ່ນເລື່ອງທີ່ຜິດ, ແຕ່ການເລືອກແບບທີ່ເຮົາບໍ່ເຄົາລົບ, ບໍ່ເຫຼືອຄວາມຊື່ສັດ, ບໍ່ເຫຼືອຄຳອະທິບາຍຕ່າງຫາກທີ່ມັນເຮັດໃຫ້ກາຍເປັນບາດແຜຕໍ່ກັນ. ຖ້າຫາກເຮົາເຕີບໂຕ ແລະ ໃຫຍ່ຂຶ້ນຢ່າງມີວຸດທິພາວະຫັ້ນນະ, ການທີ່ເຮົາຈະຈາກລາຈາກໃຜຈັກຄົນໜຶ່ງຫັ້ນນະ, ມັນຕ້ອງບໍ່ແມ່ນການທີ່ເຮົາເຮັດໃຫ້ເຂົາຮູ້ສຶກວ່າຄົນຄົນນັ້ນເຂົາບໍ່ດີພໍ. ເພາະວ່າບາງຄັ້ງມັນກໍບໍ່ໄດ້ກ່ຽວກັບວ່າເຂົາດີພໍ ຫຼື ບໍ່ດີເລີຍ. ມັນເປັນພຽງແຕ່ວ່າເຮົາເອງຕ່າງຫາກທີ່ປ່ຽນໄປ, ໃຈເຮົາຕ່າງຫາກທີ່ຢາກໄປອີກທາງໜຶ່ງ. ເຊິ່ງສຸດທ້າຍເນາະ, ມະນຸດທຸກຄົນກໍມີສິດທີ່ຈະເລືອກຄວາມສຸກຂອງຕົວເອງຫັ້ນແຫຼະ. ແຕ່ວ່າຄວາມສຸກທີ່ແທ້ຈິງກໍບໍ່ໄດ້ແມ່ນຄວາມສຸກທີ່ໄດ້ມາຈາກການທຳລາຍຄວາມຮູ້ສຶກໃຜຈັກຄົນໜຶ່ງ, ແຕ່ມັນຄືຄວາມສຸກທີ່ເຮົາສາມາດແຍງແວ່ນເບິ່ງ ແລະ ກໍຮູ້ສຶກໄດ້ວ່າເຮົາເລືອກແລ້ວ, ແຕ່ເຮົາກໍຍັງເປັນຄົນທີ່ມີຫົວໃຈຢູ່. ເຮົາບໍ່ໄດ້ໃຈຈືດໃຈດຳທີ່ຈະທຳລາຍຄວາມສຸກຂອງອີກຄົນໜຶ່ງ ເພື່ອຈະມາມີຄວາມສຸກສະເພາະຕົວເອງເທົ່ານັ້ນ. ພໍ່ກັບແມ່ເພິ່ນຮັກລູກເທົ່າກັນໝົດຫັ້ນແຫຼະ, ແຕ່ວ່າອາດຈະເປັນຫ່ວງບໍ່ເທົ່າກັນຊື່ໆ. ຄວາມຮັກຂອງພໍ່ແມ່ມັນບໍ່ມີໜ່ວຍວັດດອກ, ບໍ່ໄດ້ແບ່ງເປັນເປີເຊັນ ແລ້ວກໍບໍ່ໄດ້ຫານເປັນຈຳນວນຄົນວ່າຈະຕ້ອງຮັກໃຜເທົ່າໃດ. ເພາະວ່າຫົວໃຈຂອງພໍ່ຂອງແມ່ບໍ່ໄດ້ມີພຽງແຕ່ດວງດຽວ, ແຕ່ເພິ່ນມີໃຫ້ລູກຢ່າງເຕັມຮ້ອຍທຸກຄົນເລີຍແຫຼະ. ແຕ່ໃນຟາກຂອງເລື່ອງຄວາມຫ່ວງໃຍແລ້ວອາດຈະບໍ່ເທົ່າກັນສະເໝີໄປດອກ. ເຊິ່ງມັນບໍ່ແມ່ນເລື່ອງຂອງຄວາມຮັກຫຼາຍ ຫຼື ຮັກໜ້ອຍໃດ໋, ແຕ່ມັນຄືເລື່ອງຂອງການອຸ້ມຊູລູກວ່າລູກຄົນໃດກຳລັງຕ້ອງການມືຂອງພໍ່ຂອງແມ່ອຸ້ມໄວ້ຫຼາຍກວ່າເທົ່ານັ້ນ. ລູກບາງຄົນລົ້ມຕະຫຼອດ, ພໍ່ແມ່ກໍຕ້ອງຄອຍພະຍຸງ, ກໍຕ້ອງຄອຍອຸ້ມຢູ່ຕະຫຼອດ. ບາງຄົນທີ່ແຂງແຮງແລ້ວຢືນໄຫວ, ພໍ່ແມ່ກໍຈຶ່ງປ່ອຍໃຫ້ເດີນທາງເອງ. ເຊິ່ງບໍ່ແມ່ນວ່າເພິ່ນບໍ່ຮັກເຮົາໃດ໋, ແຕ່ເພິ່ນເຊື່ອໃຈເຮົາແຫຼະວ່າລູກຄົນນີ້ແຂງແຮງແລ້ວ, ໄປຕໍ່ໄດ້ດ້ວຍຕົວເອງໄດ້ແລ້ວ. ແຕ່ບາງຄັ້ງນະ, ລູກຄົນທີ່ເບິ່ງຄືເຂັ້ມແຂງ ກໍສາມາດມີບາດແຜທີ່ບໍ່ສາມາດເວົ້າອອກມາໄດ້ຄືກັນ, ພຽງແຕ່ບໍ່ສະແດງອອກ ເພາະວ່າບໍ່ຢາກໃຫ້ພໍ່ແມ່ເປັນຫ່ວງ. ແຕ່ກໍບໍ່ໄດ້ໝາຍຄວາມວ່າເຂົາບໍ່ມີຄວາມຮູ້ສຶກ ແລະ ເຂົາກໍບໍ່ຄວນຖືກລືມອີກ. ພຽງແຕ່ຢ່າງໜ້ອຍກໍຢາກເຫັນສາຍຕາຂອງພໍ່ຂອງແມ່ທີ່ແນມມາ. ເຂົາກໍຢາກຮູ້ວ່າຖ້າຫາກມື້ໜຶ່ງທີ່ເຂົາບໍ່ໄຫວອີ່ຫຼີນະ, ພໍ່ແມ່ຈະຫັນກັບມາເບິ່ງເຂົາບໍ່? ເຄີຍເປັນບໍ່ ເວລາທີ່ມີຜູ້ໃດມາຂໍຄວາມຊ່ວຍເຫຼືອຈາກເຮົາແລ້ວ ເຮົາຈະຮູ້ສຶກຜິດທຸກເທື່ອຖ້າຫາກເຮົາປະຕິເສດໃຜສັກຄົນໜຶ່ງໄປ, ທັງໆທີ່ໃຈເຮົາກໍແທບຊິບໍ່ໄຫວຄືກັນ. ຂ້ອຍເປັນຄົນໜຶ່ງເນາະທີ່ເປັນແບບນັ້ນ. ຂ້ອຍມັກຈະຄິດວ່າຖ້າເຮົາບໍ່ຊ່ວຍເຂົາ ແລ້ວໃຜຊິຊ່ວຍເຂົາເຈົ້າ? ແລະ ຖ້າເຮົາບໍ່ຊ່ວຍເຂົາເຈົ້າຫັ້ນນະ, ເຂົາເຈົ້າກໍຊິເບິ່ງເຮົາເປັນຄົນເຫັນແກ່ໂຕໄປບໍ່? ເຊິ່ງໃນບໍລິບົດນີ້ເນາະ, ຂ້ອຍຊ່ວຍແມ້ກະທັ່ງເລື່ອງເງິນ, ເລື່ອງວຽກ, ເລື່ອງງານ. ຂ້ອຍຊ່ວຍທັງໆທີ່ໂຕເອງກະຮູ້ສຶກວ່າຊິບໍ່ໄຫວແລ້ວຄືກັນ. ໃຫ້ທັງໆທີ່ໂຕເອງກະໃກ້ຈະໝົດໂຕລະ. ຈົນມື້ໜຶ່ງຂ້ອຍໄດ້ຮູ້ສຶກວ່າສະຖານະການມັນຄ້າຍໆຄືເຮົາກຳລັງຊິຈົມນ້ຳ, ທັງໆທີ່ຄົນອື່ນນັ້ນເຂົາລອຍຂຶ້ນຝັ່ງໝົດລະ. ແຕ່ສຸດທ້າຍເນາະ, ຂ້ອຍກໍໄດ້ມາຮຽນຮູ້ວ່າມັນບໍ່ມີໃຜຕາຍເພາະເຮົາບໍ່ຊ່ວຍເຂົາດອກ. ມະນຸດທຸກຄົນມີສັນຊາດຕະຍານໃນການເອົາຕົວລອດໝົດແຫຼະ. ພໍເຖິງເວລາທີ່ເຂົາຊິຕາຍອີ່ຫຼີແລ້ວນະ, ເຂົາຈະທຳທຸກວິທີທາງເພື່ອເອົາຕົວເອງລອດຢູ່ແລ້ວແຫຼະ. ຖ້າຫາກມື້ນີ້ເຮົາຊ່ວຍເຂົາບໍ່ໄດ້, ເຂົາກໍໄປຫາທາງອື່ນໃຫ້ຄົນອື່ນຊ່ວຍຄືກັນ. ເຂົາບໍ່ປ່ອຍໃຫ້ຕົວເອງຕາຍດອກ. ແຕ່ຖ້າຫາກເຮົາໄປຊ່ວຍເຂົາຫຼາຍຈົນເກີນໄປແລ້ວ, ຄົນທີ່ຕາຍແທ້ໆກໍຄືເຮົານີ້ແຫຼະ. ຄົນທີ່ຊ່ວຍຄົນອື່ນຫຼາຍຈົນເກີນໄປຈົນລືມຖາມຕົວເອງວ່າເຮົາຍັງໄຫວບໍ່. ແລ້ວທຸກມື້ນີ້ຂ້ອຍກໍໄດ້ຮຽນຮູ້ເນາະວ່າຄວາມໃຈດີນີ້ມັນຄວນຈະມີຂອບເຂດແຫຼະ. ມັນບໍ່ແມ່ນວ່າ ເຮົາຢາກຊ່ວຍໃຜເຮົາກໍຊ່ວຍໄປໂລດ ໂດຍທີ່ບໍ່ໄດ້ເບິ່ງຕົວເອງເລີຍ. ເຊິ່ງນັ້ນມັນເປັນການທຳຮ້າຍຕົວເອງ ແລ້ວກໍບັ່ນທອນຕົວເອງໄປໃນແຕ່ລະມື້ຊື່ໆ. ການທີ່ເຮົາບອກວ່າເຮົາບໍ່ໄຫວແລ້ວ, ຊ່ວຍບໍ່ໄດ້ແລ້ວ, ບໍ່ໄດ້ແປວ່າເຮົາຊົ່ວ ຫຼື ບໍ່ໄດ້ແປວ່າໃຈດຳອີ່ຫຍັງທັງນັ້ນ. ການທີ່ເຮົາຖອຍອອກມາກໍບໍ່ໄດ້ແປວ່າເຮົາບໍ່ຮັກ ຫຼື ບໍ່ໄດ້ແຄໃຜ. ແຕ່ມັນພຽງໝາຍຄວາມວ່າເຮົາເລືອກທີ່ຈະມີຊີວິດຢູ່ຕໍ່ ແບບບໍ່ຕ້ອງໄປແລກດ້ວຍສຸຂະພາບຈິດໃຈຂອງຕົວເອງແບບນັ້ນ. ທຸກມື້ນີ້ຂ້ອຍກໍຍັງຊ່ວຍຄົນອື່ນຢູ່ຄືເກົ່າຫັ້ນແຫຼະ. ແຕ່ກໍຊ່ວຍເທົ່າທີ່ຊ່ວຍໄດ້ເນາະ, ຊ່ວຍແບບມີຂອບມີເຂດ, ຊ່ວຍແລ້ວເຮົາຍັງເຫຼືອແຮງພໍທີ່ເຮົາຈະເບິ່ງຕົວເອງນຳຄືກັນ. ບໍ່ໄດ້ໜ້າມືດຕາມົວໄປຊ່ອຍໂດຍທີ່ບໍ່ສົນຫຍັງແບບນັ້ນ. ເພາະວ່າສຸດທ້າຍແລ້ວທຸກຄົນກໍຕ່າງເອົາຕົວລອດຄືກັນໝົດຫັ້ນແຫຼະ, ລວມເຖິງຕົວເຮົານຳ. ແລະ ນີ້ກໍບໍ່ແມ່ນການເຫັນແກ່ໂຕເນາະ, ມັນຄືການທີ່ເຮົາຮູ້ຈັກຮັກຕົວເອງແດ່ ກ່ອນທີ່ຈະເຜື່ອເຖິງຄົນອື່ນ. ເລື່ອງນ້ຳໃຈ ພໍໃຫ້ດຸຫຼາຍກໍກັບກາຍເປັນໜ້າທີ່. ປະໂຫຍກນີ້ຟັງແລ້ວຄືເຈັບໆເນາະ, ທັງໆທີ່ການທີ່ເຮົາມີນ້ຳໃຈຕໍ່ເຂົານັ້ນ ເຮົາກໍອາດຈະບໍ່ໄດ້ຫວັງຜົນຕອບແທນຫຍັງນຳຢູ່ແລ້ວ, ບໍ່ໄດ້ຕ້ອງການໃຫ້ເຂົາມານົບຂອບໃຈອີ່ຫຍັງຂະໜາດນັ້ນດອກ. ແຕ່ເຮົາພຽງຢາກໃຫ້ເຂົາຮູ້ວ່າການທີ່ເຮົາສະດວກໃຫ້ແບບນັ້ນ ບໍ່ໝາຍຄວາມວ່າເຮົາຈະບໍ່ເມື່ອຍ, ເພາະເຮົາເອງກໍມີຂີດຈຳກັດຄືກັນ. ແລະ ທີ່ເຮົາຍັງເລືອກທີ່ຈະໃຫ້ກໍຍ້ອນວ່າເຮົາຮູ້ສຶກເຫັນໃຈ, ເພາະເຮົາເຂົ້າໃຈດີວ່າຕອນທີ່ມັນບໍ່ມີ ມັນເປັນຕາຢ້ານສ່ຳໃດ. ແຕ່ບໍ່ໄດ້ຢາກໃຫ້ຄາດຫວັງວ່ານ້ຳໃຈຈາກເຮົາຈະເປັນສິ່ງທີ່ຈຳເປັນຕ້ອງເຮັດໃຫ້ຕະຫຼອດ. ສະນັ້ນຢາກໃຫ້ທຳຄວາມເຂົ້າໃຈໃໝ່ເນາະວ່າການທີ່ເຮົາມີນ້ຳໃຈຕໍ່ເຂົາແບບນັ້ນ ກໍຍ້ອນວ່າເຮົາເຕັມໃຈຊ່ວຍ, ແຕ່ບໍ່ໝາຍຄວາມວ່າເຮົາຈະຕ້ອງຖືກຄາດຫວັງວ່າຈະມີໃຫ້ຢູ່ຕະຫຼອດແບບນັ້ນ. ຢ່າຄາດຫວັງວ່າການມີນ້ຳໃຈຂອງເຂົາຈະຕ້ອງໃຫ້ຈົນເປັນໜ້າທີ່ ພຽງເພາະເຫັນວ່າເຂົາສະດວກໃຫ້ໄດ້. ເຂົາມີນ້ຳໃຈຕໍ່ເຮົາ, ເຮົາກໍຄວນຈະຮູ້ສຶກເກງໃຈຕໍ່ເຂົາຫຼາຍໆຫັ້ນແຫຼະ. ແລະ ທີ່ສຳຄັນ, ຖ້າບໍ່ຈຳເປັນອີ່ຫຼີ ກໍບໍ່ຄວນຈະໄປລົບກວນໃຜຈົນກາຍເປັນຄວາມຊິນເຄີຍຢູ່ແບບນັ້ນ. ໃນມື້ທີ່ເຮົາລຳບາກ, ຫັນໄປທາງໃດກໍບໍ່ມີໃຜຍື່ນມືເຂົ້າມາຊ່ວຍເລີຍ. ມັນເປັນມື້ທີ່ເຮົາເມື່ອຍທີ່ສຸດ, ບໍ່ແມ່ນພຽງແຕ່ວ່າບັນຫາທີ່ເຮົາເຈີວ່າມັນໜັກ, ແຕ່ເປັນຍ້ອນເຮົາຮູ້ສຶກວ່າເຮົາຢູ່ກັບມັນຄົນດຽວ, ສູ້ກັບມັນຢູ່ຝ່າຍດຽວ. ເຮົາອາດຈະເຄີຍເປັນຄົນທີ່ຊ່ວຍຄົນອື່ນຢູ່ຕະຫຼອດ, ເປັນທີ່ເພິ່ງ, ເປັນທີ່ຮັບຟັງ, ແຕ່ພໍເຖິງມື້ທີ່ເຮົາລົ້ມ, ເຮົາບໍ່ໄຫວ, ກັບຫັນມາບໍ່ເຫັນໃຜຢູ່ຂ້າງເຮົາເລີຍ. ມັນກໍເມື່ອຍ ແລະ ກໍຮູ້ສຶກເຈັບດີແຫຼະ. ເຈັບບ່ອນທີ່ເຮົາຕ້ອງຖາມຕົວເອງວ່າ ຫຼືວ່າເຮົາຂໍເຂົາເຈົ້າຫຼາຍເກີນໄປບໍ່? ຫຼືວ່າຈິງໆແລ້ວເຮົາບໍ່ໄດ້ສຳຄັນກັບຊີວິດໃຜເລີຍ? ເຊິ່ງຢາກບອກວ່າຖ້າຫາກມື້ນີ້ເຮົາຢູ່ໃນຈຸດນັ້ນຫັ້ນນະ, ຂໍໃຫ້ຮູ້ໄວ້ໂລດວ່າການທີ່ບໍ່ມີໃຜຊ່ວຍເຮົາຫັ້ນນະ ບໍ່ໄດ້ແປວ່າຊີວິດເຮົາບໍ່ມີຄຸນຄ່າ, ແຕ່ມັນແປວ່າມື້ນີ້ເຮົາຕ້ອງໄດ້ເພິ່ງພາຕົວເອງກ່ອນ. ຄົນອື່ນເຂົາກໍອາດຈະມີພາລະຂອງເຂົາແຫຼະ, ກະຢ່າເຂົາ, ບໍ່ເປັນຫຍັງ. ບາງຄັ້ງຊີວິດມັນກໍສອນເຮົາແບບໂຫດໆແບບນີ້ແຫຼະ, ສອນໃຫ້ເຮົາຮູ້ວ່າບໍ່ແມ່ນທຸກຄົນທີ່ຈະຢູ່ຂ້າງເຮົາໃນມື້ທີ່ເຮົາຍາກ, ແລະ ກໍບໍ່ແມ່ນທຸກຄວາມໃຈດີທີ່ຈະໄດ້ຕອບແທນກັບຄືນມາສະເໝີ. ແຕ່ຈັ່ງໃດກໍຢ່າເນາະ, ໃນຄວາມລຳບາກນັ້ນນະ, ເຮົາຈະໄດ້ຮັບຮູ້ຄວາມຈິງບາງຢ່າງ ແລະ ກໍຈະໄດ້ເຫັນວ່າແມ່ນຜູ້ໃດຈິງໃຈກັບເຮົາ, ຜູ້ໃດທີ່ຫວັງດີກັບເຮົາແທ້ໆ, ຜູ້ໃດທີ່ຍື່ນມືເຂົ້າມາໃນມື້ທີ່ເຮົາລຳບາກອີ່ຫຼີ ຫຼື ໃຜບາງຄົນພຽງແຕ່ຜ່ານເຂົ້າມາໃນຊີວິດເຮົາຊື່ໆ. ແລະ ທີ່ສຳຄັນທີ່ສຸດກໍຄື ຢາກໃຫ້ເຫັນວ່າໂຕເຮົາເອງເຂັ້ມແຂງຫຼາຍສ່ຳໃດ ທີ່ເຮົາຢືນຢູ່ຈຸດນີ້ໄດ້ ແລະ ກໍຜ່ານຜ່າອຸປະສັກມາໄດ້. ຂ້ອຍເຄີຍຄິດວ່າການແຕ່ງງານມັນຄືເລື່ອງຂອງຄວາມຮັກທີ່ເຮົາມີໃນໄວທີ່ເປັນຜູ້ໃຫຍ່ຂຶ້ນ. ຖ້າເຮົາຮັກກັນຫຼາຍພໍ ດຽວມັນກະດີໄປເອງແຫຼະ. ຈົນກວ່າຂ້ອຍໄດ້ມາເຈີກັບຊີວິດຄູ່ຂອງອ້າຍ ແລະ ເອື້ອຍຂອງຂ້ອຍ. ຂ້ອຍໄດ້ເຫັນຕັ້ງແຕ່ມື້ທີ່ເຂົາເຈົ້າເລີ່ມຄົບຫາກັນ ຈົນມື້ທີ່ເຂົາເຈົ້າແຕ່ງງານ, ຕັ້ງແຕ່ມື້ທີ່ເຂົາເຈົ້າຍິ້ມໃຫ້ກັນ ຈົນໄປເຖິງມື້ທີ່ເຂົາບໍ່ມີແຮງທີ່ຈະຖຽງກັນ ແຕ່ກໍຍັງຕ້ອງໄດ້ອົດທົນຢູ່ນຳກັນຢູ່. ຂ້ອຍເຄີຍເຫັນໃນມື້ທີ່ເຂົາເຈົ້າຜິດຖຽງກັນເພາະເລື່ອງເລັກໆນ້ອຍໆ, ມີເລື່ອງເງິນເລື່ອງຄຳເຂົ້າມາກ່ຽວ, ເລື່ອງເວລາ, ເລື່ອງຂອງຄວາມຄາດຫວັງ, ແລະ ກໍເຫັນໃນມື້ທີ່ເຂົາເຈົ້າຕ້ອງໄດ້ກືນນ້ຳລາຍຂອງໂຕເອງ ເພື່ອຮັກສາຄຳວ່າຄອບຄົວເອົາໄວ້. ບ່ອນນີ້ແຫຼະເນາະ ທີ່ເຮັດໃຫ້ຂ້ອຍເຂົ້າໃຈວ່າການແຕ່ງງານມັນບໍ່ແມ່ນເລື່ອງເລັກນ້ອຍເລີຍ ແລະ ມັນກໍບໍ່ແມ່ນພຽງແຕ່ເລື່ອງຂອງຄວາມໂຣແມນຕິກ ຫຼືວ່າຄວາມຮູ້ສຶກຮັກໃນໄວທີ່ເປັນຜູ້ໃຫຍ່ຊື່ໆ, ແຕ່ມັນຄືການທີ່ເຮົາຍັງເລືອກທີ່ຈະຢູ່ກັບຄົນເກົ່າ ໃນມື້ທີ່ເຮົາອາດຈະບໍ່ໄດ້ຮູ້ສຶກແບບມື້ທຳອິດທີ່ເຮົາຮູ້ຈັກກັນ ແລະ ກໍຕ້ອງເລືອກທີ່ຈະຢູ່ ເຖິງວ່າມັນຈະເປັນມື້ທີ່ເຮົາເອງກໍເມື່ອຍທີ່ຈະເປັນຄົນດີແລ້ວກໍຢ່າ. ຂ້ອຍໄດ້ຮຽນຮູ້ວ່າຄວາມຮັກຢ່າງດຽວມັນບໍ່ພໍດອກສຳລັບການມີຄອບຄົວ ຫຼືວ່າການແຕ່ງງານ, ແຕ່ມັນຕ້ອງມີຄວາມຮັບຜິດຊອບຢູ່ນຳ, ການສື່ສານທີ່ຊັດເຈນ ແລະ ກໍຄວາມເຂົ້າໃຈກັນ, ຄວາມອົດທົນກັນ ທີ່ບາງມື້ເຮົາອາດຈະບໍ່ມີເຫຼືອໃຫ້ກັນແລ້ວກໍຢ່າ. ຂ້ອຍເຄີຍເຫັນອ້າຍໆເອື້ອຍໆຂ້ອຍເນາະ ມີມື້ທີ່ຜິດພາດ ແລະ ຂ້ອຍກໍຢາກຂອບໃຈຄວາມຜິດພາດເຫຼົ່ານັ້ນຄືກັນ ເພາະວ່າມັນໄດ້ຫຼໍ່ຫຼອມ ແລະ ກໍໄດ້ສອນໃຫ້ຂ້ອຍຄິດໃຫ້ຖີ່ຖ້ວນ ກ່ອນທີ່ເຮົາຈະເດີນທາງໄປຮອດຈຸດດຽວກັນ. ມາຮອດຕອນນີ້ເນາະ ຂ້ອຍກໍບໍ່ກ້າເວົ້າດອກເນາະວ່າຂ້ອຍຈະເປັນຄົນທີ່ມີຄູ່ຊີວິດທີ່ສົມບູນແບບທີ່ສຸດ, ມີຊີວິດຄອບຄົວທີ່ດີທີ່ສຸດ, ຂ້ອຍບໍ່ກ້າເວົ້າແບບນັ້ນດອກ. ແຕ່ຂ້ອຍກ້າເວົ້າວ່າຂ້ອຍຈະເປັນຄູ່ຊີວິດທີ່ຕັ້ງໃຈຮຽນຮູ້, ຕັ້ງໃຈທີ່ຈະປັບປຸງ ແລະ ກໍຕັ້ງໃຈຟັງ, ຕັ້ງໃຈທີ່ຈະແກ້ໄຂໂຕເອງໃນທຸກມື້ໃຫ້ດີທີ່ສຸດ. ເພາະວ່າການແຕ່ງງານມັນບໍ່ແມ່ນການເອົາຊະນະກັນ, ແຕ່ມັນຄືການທີ່ເຮົາຈັບມືກັນໃນມື້ທີ່ເຮົາອາດຈະເຈີບັນຫາ ຫຼື ອຸປະສັກທີ່ບໍ່ເຂົ້າທາງເຮົາໃນມື້ນັ້ນໆ. ແລະ ຖ້າຫາກມື້ໜຶ່ງຂ້ອຍໄດ້ແຕ່ງງານກັບຄົນທີ່ຂ້ອຍຮັກອີ່ຫຼີຫັ້ນນະ, ຂ້ອຍຈະເຮັດໃຫ້ດີທີ່ສຸດ. ບໍ່ແມ່ນວ່າຂ້ອຍເກັ່ງ ຫຼື ອີ່ຫຍັງທັງນັ້ນ, ແຕ່ກໍຍ້ອນວ່າຂ້ອຍໄດ້ຮຽນຮູ້ ແລະ ເຫັນຫຼາຍໆຢ່າງຈາກເອື້ອຍ ແລະ ອ້າຍຂ້ອຍທີ່ຜ່ານການແຕ່ງງານມາຫັ້ນແຫຼະ. ການຮັກສາຊີວິດຄູ່ ຫຼື ຄອບຄົວນີ້ມັນຍາກສ່ຳໃດ ແລະ ມັນມີຄ່າສ່ຳໃດ ແລະ ເຮົາຈະຕ້ອງໄດ້ຄິດໃຫ້ດີໆ ວ່າຫາກແຕ່ງງານແລ້ວ ມັນບໍ່ແມ່ນພຽງມີແຕ່ເຮົາຄົນດຽວ, ແຕ່ເຮົາຍັງມີອີກຄົນໜຶ່ງທີ່ເຮົາຈະຕ້ອງໄດ້ຮັບຜິດຊອບທັງຄວາມຮູ້ສຶກ ແລະ ຮັບຜິດຊອບໃນຊີວິດຂອງເຂົາຄືກັນ. ຕັ້ງແຕ່ນ້ອຍຈົນໃຫຍ່ ຈົນມາຮອດທຸກມື້ນີ້ ພໍ່ແມ່ຂ້ອຍບໍ່ເຄີຍສອນໃຫ້ຂ້ອຍໄປດູຖູກໃຜ, ບໍ່ເຄີຍສອນໃຫ້ຢຽດຄົນທີ່ຖານະບໍ່ດີ, ແຕ່ເພິ່ນສອນຂ້ອຍວ່າ ບໍ່ວ່າເຮົາຈະລວຍ ຫຼື ຈົນກໍຢ່າ, ທຸກຄົນເປັນມະນຸດຄືກັນ ແລະ ກໍມະນຸດທຸກຄົນກໍມີສັກສີເທົ່າກັນໝົດ. ແລະ ອີກຢ່າງໜຶ່ງທີ່ພໍ່ຂ້ອຍຢ້ຳຢູ່ສະເໝີກໍຄື ເຮົາຢ່າໄປເອົາປຽບໃຜ. ເຖິງແມ່ນວ່າເຮົາຈະມີໂອກາດເຮັດໄດ້ກໍຢ່າ, ແຕ່ເຮົາກໍບໍ່ຄວນໄປເອົາປຽບເຂົາ, ເພາະວ່າການເອົາປຽບມັນບໍ່ແມ່ນພື້ນຖານຂອງການຢູ່ຮ່ວມກັນຂອງມະນຸດໃນສັງຄົມນີ້. ແຕ່ໃນຊີວິດຈິງລະ ຂ້ອຍກັບເຫັນຜູ້ໃຫຍ່ບາງກຸ່ມເນາະ ທີ່ເລືອກຈະຢຽດ, ເລືອກຈະແບ່ງແຍກຄົນທີ່ເຂົາບໍ່ໄດ້ເກີດມາໃນຄອບຄົວທີ່ລວຍ, ຕັດສິນຄຸນຄ່າຂອງຄົນຈາກເງິນ, ຈາກຖານະ, ຈາກນາມສະກຸນທີ່ເຂົາມີ. ຄືກັບວ່າຄວາມຈົນຄືຄວາມຜິດ, ຄືກັບວ່າຄົນບໍ່ມີຕົ້ນທຶນໃນຊີວິດນີ້ຊິບໍ່ມີສັກສີອີ່ຫຍັງເລີຍ. ທັງໆທີ່ຄວາມເປັນຈິງແລ້ວມັນບໍ່ໄດ້ຢູ່ທີ່ເງິນດອກ, ແຕ່ມັນຢູ່ທີ່ທັດສະນະຄະຕິຂອງແຕ່ລະຄົນຕ່າງຫາກ. ບາງຄົນຍົກຕົວເອງສູງຈົນລືມໄປວ່າ ສຸດທ້າຍແລ້ວເຮົາທຸກຄົນກໍເປັນມະນຸດຄືກັນໝົດ, ເກີດມາກໍບໍ່ໄດ້ເອົາຫຍັງມານຳ, ຕາຍໄປກໍເອົາຫຍັງໄປບໍ່ໄດ້. ແລ້ວຂ້ອຍຄິດວ່າການຢຽດຊົນຊັ້ນນີ້ນະ ມັນບໍ່ເຄີຍເຮັດໃຫ້ເປັນຄົນທີ່ດູດີຂຶ້ນເລີຍ ແລ້ວມັນກໍຄວນຈະໝົດໄປໃນສັງຄົມຍຸກປັດຈຸບັນນີ້ໄດ້ແລ້ວ. ການເບິ່ງຄົນຈາກພາຍນອກມັນເປັນພຽງຈຸດເລີ່ມຕົ້ນຂອງການຮູ້ຈັກກັນຊື່ໆ, ແຕ່ມັນບໍ່ໄດ້ບອກທັງໝົດວ່າທາງໃນເຂົາເປັນຄົນແບບໃດ. ເສື້ອຜ້າ, ໜ້າຕາ, ຖານະ ມັນບໍ່ແມ່ນຄຳຕອບຂອງຄຸນຄ່າໃນຄວາມເປັນຄົນ ແລະ ຄວາມຫຼົງໄຫຼໃນຍົດຖາ, ຖານະ ຫຼື ຊື່ສຽງ ມັນເປັນກິເລດທີ່ຕິດຢູ່ກັບມະນຸດມາດົນແລ້ວ. ມັນມີແຕ່ຄົນບາງກຸ່ມເທົ່ານັ້ນທີ່ຍອມສັດທາ ແລະ ກໍຫຼົງໄຫຼໄປກັບຄ່ານິຍົມປອມໆແບບນັ້ນ. ສຸດທ້າຍແລ້ວຂ້ອຍວ່າຄົນທີ່ໜ້າເຄົາລົບອີ່ຫຼີຫັ້ນນະ ບໍ່ແມ່ນຄົນທີ່ມີຫຼາຍກວ່າ, ແຕ່ຂ້ອຍວ່າຄືຄົນທີ່ບໍ່ຢຽບຢ່ຳໃຜໃນມື້ທີ່ຕົວເອງມີອຳນາດ, ມີທຸກຢ່າງທີ່ເໜືອຄົນອື່ນ, ແຕ່ກໍເລືອກທີ່ຈະປະຕິບັດກັບມະນຸດທຸກຄົນເທົ່າທຽມກັນ. ຄົນແບບນັ້ນຈຶ່ງເປັນຄົນທີ່ໜ້າເຄົາລົບສຳລັບມຸມມອງຂອງຂ້ອຍ. ໃນມຸມຂອງຂ້ອຍລະ ໃນຍຸກທີ່ໂຊຊຽວມັນມີອິດທິພົນຫຼາຍຂະໜາດນີ້ຫັ້ນນະ, ສິ່ງທີ່ສຳຄັນທີ່ສຸດມັນອາດຈະບໍ່ແມ່ນການທີ່ເຮົາໂພສໃຫ້ຫຼາຍໆຄົນມາສົນໃຈແບບນັ້ນ, ແຕ່ມັນຄືການທີ່ເຮົາວາງໂຕໃຫ້ເປັນ. ເຊິ່ງການວາງໂຕທີ່ເໝາະສົມມັນຄວນຈະເລີ່ມຈາກການທີ່ແຍກແຍະໃຫ້ອອກວ່າ ອັນໃດຄືພື້ນທີ່ສາທາລະນະ ແລະ ອັນໃດຄືເລື່ອງສ່ວນໂຕ. ໂຊຊຽວຄືພື້ນທີ່ສາທາລະນະ, ບໍ່ຕ່າງຫຍັງຈາກເວທີທີ່ຄົນແປກໜ້າຫຼາຍໆຄົນກຳລັງຈົດຈ້ອງມາທີ່ເຮົາຢູ່. ທຸກໆຄຳທີ່ເຮົາພິມ, ທຸກໂພສທີ່ເຮົາແຊ ມັນສະທ້ອນເຖິງຕົວຕົນເຮົາໝົດແຫຼະ, ເຊິ່ງມັນສະທ້ອນຫຼາຍກວ່າທີ່ເຮົາຄິດໄວ້ສະເໝີ. ເລື່ອງຄວາມສຳເລັດ ຖາມວ່າໂພສໄດ້ບໍ່? ໄດ້ເນາະ, ແຕ່ວ່າໂພສດ້ວຍຄວາມພໍດີເນາະ, ບໍ່ຢຽບຢ່ຳໃຜ, ບໍ່ດູຖູກຄົນທີ່ເຂົາຍັງໄປບໍ່ຮອດ, ບໍ່ເຮັດໃຫ້ຄວາມສຳເລັດຂອງຕົວເອງຕ້ອງກາຍເປັນແຮງກົດດັນ ຫຼືວ່າເປັນການດ້ອຍຄ່າຄວາມພະຍາຍາມຂອງຜູ້ອື່ນ. ເລື່ອງການເຮັດຄອນເທັນເອົາ engagement ກໍບໍ່ໄດ້ຜິດເນາະ, ຖ້າຫາກມັນຄືຄວາມຈິງ ແລະ ມັນກໍບໍ່ໄດ້ບິດເບືອນຈາກສິ່ງທີ່ເປັນຢູ່ຫຼາຍ. ການທີ່ເຮົາໄດ້ຍອດໄລ້ຫຼາຍໆ ມັນບໍ່ຄວນຈະສຳຄັນໄປກວ່າຄວາມໜ້າເຊື່ອຖືທີ່ເຮົາຈະມີໃນໄລຍະຍາວ. ແລ້ວອີກເລື່ອງໜຶ່ງທີ່ເຮົາຄວນຈະຕ້ອງວາງໂຕໃຫ້ດີ ກໍຄືຄວາມສຳພັນນີ້ແຫຼະ. ການສະໜິດກັນຢູ່ໃນໂລກໂຊຊຽວບໍ່ໄດ້ແປວ່າເຮົາຄວນຈະເອົາທຸກເລື່ອງໄປເລົ່າຢູ່ເທິງໂລກໂຊຊຽວໄດ້. ເວລາທີ່ມີເລື່ອງຜິດໃຈກັນ, ມີບັນຫາສ່ວນຕົວ, ສິ່ງທຳອິດທີ່ເຮົາຄວນຈະເຮັດ ມັນບໍ່ແມ່ນການທີ່ເຮົາຈະຕ້ອງໄປໂພສ, ແຕ່ວ່າມັນຄືການທີ່ເຮົາຈະຕ້ອງໄດ້ຫັນໜ້າລົມກັນດີໆ. ເພາະວ່າການໂພສປະຈານກັນອາດຈະເຮັດໃຫ້ເຮົາໄດ້ຄົນທີ່ເຫັນໃຈເຮົາຫຼາຍຂຶ້ນ, ແຕ່ຄວາມເປັນຈິງແລ້ວມັນກໍບໍ່ໄດ້ແກ້ບັນຫາອີ່ຫຍັງໄດ້ຂະໜາດນັ້ນດອກ. ຄົນທີ່ຮູ້ຈັກວາງໂຕເປັນ ເຂົາຈະຮູ້ວ່າບາງທີການທີ່ເຮົາໂພສລົງໂຊຊຽວຫຼາຍໆ ເຮົາຮູ້ສຶກວ່າເຮົາເປັນຜູ້ທີ່ຊະນະ, ແຕ່ມັນຄືການທີ່ເຮົາພ່າຍແພ້ໃນຊີວິດຈິງແຫຼະ. ເລື່ອງຄອບຄົວ, ເລື່ອງຊີວິດຄູ່ກໍເປັນອີກເລື່ອງໜຶ່ງທີ່ເຮົາຄວນຈະຕ້ອງລະວັງທີ່ສຸດຄືກັນ. ບໍ່ວ່າຝ່າຍໃດຈະຜິດ, ຝ່າຍໃດຈະຖືກ, ການທີ່ເອົາເລື່ອງຜົວເມຍ, ເລື່ອງມືທີສາມໄປຕັດສິນໃນທີ່ສາທາລະນະຫັ້ນນະ, ມັນມັກຈະຖິ້ມບາດແຜຖາວອນໄວ້ ທັງກັບຕົວເອງ, ທັງກັບອີກຄົນໜຶ່ງ ແລະກະຄົນອ້ອມຂ້າງຫຼາຍໆຄົນອີກ. ໂດຍສະເພາະຖ້າເຮົາມີລູກເນາະ, ໃນໂລກໂຊຊຽວໂພສໄປດົນໄປຄົນອາດຈະລືມເນາະ, ແຕ່ຖ້າຫາກມີລູກນີ້ ມັນຈະຕິດໂຕລູກເຮົາໄປເລີຍ. ການວາງໂຕທີ່ເໝາະສົມ ມັນບໍ່ແມ່ນການທີ່ເຮົາຈະຕ້ອງງຽບທຸກເລື່ອງເນາະ, ແຕ່ມັນຄືການທີ່ເຮົາຮູ້ວ່າເລື່ອງໃດຄວນເວົ້າ ແລະ ເວົ້າກັບໃຜ ແລະ ສະຖານທີ່ໃດ. ຄົນທີ່ເປັນຜູ້ໃຫຍ່ທີ່ມີວຸດທິພາວະແລ້ວເນາະ, ເຂົາຈະເລືອກແກ້ໄຂບັນຫາຫຼາຍກວ່າຈະເອົາແຕ່ຄວາມສະໃຈຢູ່ແບບນັ້ນ. ກ່ອນເຮົາຈະໂພສ ຫຼື ແຊອີ່ຫຍັງກໍແລ້ວແຕ່ເນາະ, ເຮົາລອງຖາມຕົວເອງຈັກສອງສາມຂໍ້ເບິ່ງ. ໜຶ່ງ, ໂພສນີ້ມັນຊ່ວຍໃຫ້ຊີວິດເຮົາດີຂຶ້ນບໍ່? ສອງ, ໂພສນີ້ມັນໄປແຕະຕ້ອງເຖິງໃຜບໍ່? ທຳຮ້າຍໃຜບໍ່? ລວມເຖິງໂຕເຮົາໃນອະນາຄົດນຳ. ສາມ, ຖ້າຫາກມື້ໜຶ່ງເຮົາມີລູກເນາະ, ມີຫົວໜ້າ, ມີຄົນທີ່ເຮົາເຄົາລົບມາເຫັນໂພສນີ້ຫັ້ນນະ, ເຮົາຍັງຈະພູມໃຈ ແລະ ຮູ້ສຶກກັບມັນຢູ່ແບບນັ້ນບໍ່? ຖ້າຄຳຕອບຄືເຮົາບໍ່ແນ່ໃຈ, ການບໍ່ໂພສກໍອາດຈະເປັນການວາງໂຕທີ່ສະຫຼາດທີ່ສຸດ. ສຸດທ້າຍແລ້ວເນາະ, ການວາງໂຕທີ່ດີໃນຍຸກນີ້ມັນບໍ່ແມ່ນການສ້າງພາບ, ແຕ່ມັນຄືການຮັກສາມາດຕະຖານຂອງໂຕເຮົາເອງ, ເຖິງວ່າຈະບໍ່ມີໃຜແນມເຫັນກໍຢ່າ. ໂລກໂຊຊຽວມັນເປັນພຽງສ່ວນໜຶ່ງຂອງຊີວິດເນາະ, ຢ່າໃຫ້ມັນກາຍເປັນບ່ອນທີ່ຕັດສິນຄຸນຄ່າຂອງຊີວິດເຮົາທັງໝົດ. ສະນັ້ນແລ້ວເນາະ, ໃຊ້ໂຊຊຽວໃຫ້ເປັນເນາະ, ວາງໂຕໃຫ້ເໝາະສົມ, ແລ້ວຊີວິດຈິງຈະບໍ່ຕ້ອງມານັ່ງແກ້ບັນຫາຈາກໂພສທີ່ເຮົາເຄີຍສະໃຈໃນມື້ນັ້ນ. ການແຕ່ງງານທີ່ໄວເກີນໄປ, ໂດຍສະເພາະໃນໄວທີ່ເຮົາຍັງບໍ່ທັນບັນລຸນິຕິພາວະ, ຍັງບໍ່ໄດ້ໃຊ້ຊີວິດເຕັມທີ່, ຍັງບໍ່ໄດ້ຮຽນຮູ້ໂລກໃນແບບທີ່ມັນຄວນຈະເປັນຕາມໄວຫັ້ນນະ. ຫຼາຍໆຄູ່ແຕ່ງງານພຽງເພາະຄວາມຮັກໃນຕອນນັ້ນມັນຮ້ອນແຮງຫຼາຍ. ບາງຄູ່ມີລູກກ່ອນແຕ່ງ, ບາງຄູ່ກໍພຽງເພາະຄອບຄົວຢາກໃຫ້ມີຫຼັກມີຖານໄວໆ. ເຈີຄົນທີ່ມັກ, ເຈີຄົນທີ່ແມ່ນ, ເຈີຄົນທີ່ຖານະໝັ້ນຄົງ, ກໍຢາກໃຫ້ລູກແຕ່ງງານໄວໆ. ແຕ່ວ່າສິ່ງທີ່ມັກເກີດຂຶ້ນຕາມມາກໍຄື ຊີວິດຫຼັງຈາກແຕ່ງງານຫັ້ນນະ, ມັນບໍ່ໄດ້ງ່າຍຄືທີ່ເຮົາຄິດ. ການແຕ່ງງານໄວ ມັນຄືການທີ່ເຮົາກ້າວເຂົ້າສູ່ໄວທີ່ເຮົາຕ້ອງແບກຮັບພາລະຊີວິດ ກ່ອນທີ່ຕົວເຮົາເອງຈະຮູ້ຈັກຄຳວ່າອິດສະຫຼະຂອງໄວເຮົາໄດ້ຢ່າງເຕັມທີ່. ເພາະປົກກະຕິຫຼາຍຄົນຍັງຢາກທ່ຽວ, ຢາກລອງ, ຢາກໃຊ້ຊີວິດໃຫ້ເຕັມທີ່ຕາມໄວຂອງເຂົາກ່ອນ. ແຕ່ໃນເມື່ອເຮົາກັບໄປຢູ່ໃນຈຸດທີ່ຕ້ອງມີຄວາມຮັບຜິດຊອບ, ຕ້ອງມີເມຍ, ຕ້ອງມີລູກ, ຕ້ອງມານັ່ງຈ່າຍຄ່າບິນໄຟຟ້າ, ຄ່ານ້ຳ, ຄ່າຜ່ອນບ້ານ, ຜ່ອນລົດ. ໃນຂະນະດຽວກັນ, ຫຼາຍໆຄົນເພິ່ນຍັງຢາກນັ່ງກິນເຫຼົ້າກິນເບຍກັບໝູ່ຈົນຈຳແຈ້ງ, ແຕ່ວ່າກໍຕ້ອງກັບມາດູແລລູກທີ່ກຳລັງໄຫ້ຢູ່ເຮືອນ. ເຊິ່ງພໍມີຄວາມຮັບຜິດຊອບຫຼາຍຂຶ້ນເນາະ, ຄວາມກົດດັນມັນກໍຕາມມາ ແລະ ສິ່ງທີ່ມັນຈະເກີດຂຶ້ນສຳລັບບາງຄົນກໍຄື ອາດຈະລັກເຮັດລັກທຳໃນສິ່ງທີ່ຕົວເອງຢາກເຮັດ, ເລີ່ມຢາກໃຊ້ຊີວິດເສເພຫຼັງຈາກແຕ່ງງານ, ທັງໆທີ່ມັນຄວນຈະເກີດຂຶ້ນ ແລະ ກໍຄວນຈະຜ່ານກ່ອນໜ້າທີ່ເຮົາຈະແຕ່ງງານດ້ວຍຊ້ຳ. ຄົນບາງກຸ່ມໃນສັງຄົມບ້ານເຮົາເນາະ ມັກເຊື່ອວ່າການແຕ່ງງານໄວນີ້ນະ ມັນຄືຄວາມໝັ້ນຄົງ. ໄດ້ແຟນດີກໍຮີບແຕ່ງເນາະ, ຈະໄດ້ຢູ່ກັນໄປດົນໆ, ແຕ່ງແລ້ວຈະໄດ້ມີຄົນດູແລໄວໆ, ໄດ້ໃຊ້ລູກໄວໆ. ແຕ່ມັນກໍບໍ່ໄດ້ງ່າຍແບບນັ້ນທຸກຄູ່ດອກເນາະ. ເພາະວ່າການແຕ່ງງານມັນບໍ່ແມ່ນບັນດິດຂອງຊີວິດຄູ່, ແຕ່ມັນຄືຈຸດເລີ່ມຕົ້ນຂອງຄວາມຮັບຜິດຊອບຫຼາຍກວ່າ. ຖ້າເຮົາຍັງໃຫຍ່ບໍ່ທັນໄດ້ຮອດຈຸດນັ້ນ, ບໍ່ທັນໄດ້ຜ່ານໃນຈຸດທີ່ເຮົາຄວນຈະຜ່ານມາຫັ້ນນະ, ບໍ່ທັນໄດ້ຮຽນຮູ້ຊີວິດສ່ວນຕົວຂອງຕົວເອງຫຼາຍພໍ, ຄວາມຮັບຜິດຊອບນັ້ນກໍຈະກາຍເປັນພາລະຊື່ໆ ແລະ ເມື່ອມັນເປັນພາລະແລ້ວ, ຄົນເຮົາກໍມັກຈະເລີ່ມຫາທາງອອກແບບຜິດໆ. ບໍ່ວ່າຈະເປັນການນອກໃຈ, ການໄປທ່ຽວກາງຄືນ, ການໜີອອກຈາກບ້ານຜູ້ດຽວ, ພຽງເພື່ອຢາກໃຫ້ຮູ້ສຶກວ່າເຮົາກໍຢາກໃຊ້ຊີວິດຂອງເຮົາ, ຢາກມີຊ່ວງເວລາສ່ວນຕົວຂອງເຮົາຄືກັນ. ເຊິ່ງເລື່ອງນີ້ເນາະ, ຂ້ອຍເຄີຍໄດ້ຟັງປະສົບການຈາກໝູ່ຂ້ອຍຜູ້ໜຶ່ງແຫຼະເນາະ. ລາວແຕ່ງງານຕອນອາຍຸ 20 ປີ, ເພາະວ່າຄອບຄົວຢາກໃຫ້ມີຫຼັກມີຖານໄວໆ, ເພາະວ່າອີກຝ່າຍໜຶ່ງເຂົາເຈົ້າເປັນຄອບຄົວທີ່ມີຖານະໝັ້ນຄົງເນາະ, ກໍເລີຍວ່າຢາກຟ້າວໃຫ້ແຕ່ງກັນ. ເຊິ່ງມັນກໍເບິ່ງຄືຫຼາຍໆຢ່າງຄືຊິລາບລື່ນເນາະ, ແຕ່ວ່າພໍຢູ່ໄປເລື້ອຍໆແລ້ວ ມີລູກນຳກັນໜຶ່ງຄົນ. ລາວກັບຍອມຮັບວ່າລາວບໍ່ເຄີຍໄດ້ໃຊ້ຊີວິດໃນແບບໄວລຸ້ນເຕັມໆຈັກເທື່ອ. ເວລາເຫັນໝູ່ໄປຫຼິ້ນຕ່າງແຂວງ, ໄປເບິ່ງຄອນເສີດ, ໄປໃຊ້ຊີວິດໃນແບບທີ່ເຂົາຢາກໃຊ້ຫັ້ນນະ, ແຕ່ວ່າຕົວເອງກັບຕ້ອງໄດ້ຢູ່ເຮືອນລ້ຽງລູກ, ເຮັດວຽກຫາເງິນ. ເຊິ່ງລາວກໍບອກວ່າຄວາມຮູ້ສຶກມັນຄືຂາດອີ່ຫຍັງໄປບາງຢ່າງທີ່ຕົວເອງຍັງບໍ່ເຄີຍໄດ້ລອງເຮັດລອງທຳເທື່ອ. ສຸດທ້າຍແລ້ວລາວກໍເລີ່ມອອກໄປຫາສິ່ງນັ້ນຫຼັງຈາກທີ່ລາວແຕ່ງງານແລ້ວ. ແລະ ສິ່ງທີ່ເຂົາກຳລັງເຮັດຢູ່ ມັນກຳລັງທຳລາຍຄອບຄົວທີ່ເຂົາສ້າງຂຶ້ນມາເອງ. ເຖິງຈັ່ງໃດກໍຢ່າເນາະ, ການແຕ່ງງານໄວນີ້ກໍບໍ່ໄດ້ໝາຍຄວາມວ່າມັນເປັນເລື່ອງທີ່ຜິດສະເໝີໄປດອກເນາະ. ບາງຄູ່ເຂົາອາດຈະພ້ອມອີ່ຫຼີ ທັງຈິດໃຈ ທັງຄວາມຮັບຜິດຊອບ, ເຂົາກໍໄປຕໍ່ກັນໄດ້. ແຕ່ບັນຫາຄືສ່ວນໃຫຍ່ເຮົາບໍ່ຄ່ອຍຈະພ້ອມ, ແຕ່ວ່າຟ້າວໄປສ້າງຄອບຄົວຫັ້ນແຫຼະ. ເຊິ່ງຄວາມຮັກທີ່ດີມັນບໍ່ໄດ້ວັດກັນທີ່ໃຜແຕ່ງງານໄວ ຫຼື ແຕ່ງງານຊ້າໃດ. ແຕ່ເຮົາວັດກັນທີ່ການຮູ້ຈັກໃຊ້ເວລາຮຽນຮູ້ຕົວເອງ ແລະ ກະອີກຄົນໃຫ້ຫຼາຍພໍ. ເມື່ອຮູ້ຈັກຊີວິດຂອງເຮົາເຕັມທີ່ແລ້ວ, ຜ່ານທຸກຈຸດທຸກເວລາຜ່ານມາຫຼາຍພໍແລ້ວຫັ້ນນະ, ເຮົາຈະຮຽນຮູ້ວິທີຮັບມື ແລະ ກະປະຄອງກັນໄປ ວ່າແບບໃດມັນຈະເຮັດໃຫ້ຄອບຄົວ ແລະ ຊີວິດຄູ່ເຮົາໄປກັນໄດ້ດີ. ເຊິ່ງເຮົາຈະບໍ່ຕ້ອງມານັ່ງຫາຊີວິດໃໝ່ຫຼັງຈາກການແຕ່ງງານອີກ. ແລະ ທີ່ສຳຄັນອີກເລື່ອງໜຶ່ງກໍຄື ຢ່າສູ່ຄິດວ່າການແຕ່ງງານມັນຄືເຄື່ອງພັດທະນາການທີ່ເຮັດໃຫ້ຄົນຮັກເຮົາຫັ້ນນະ ເປັນຄົນທີ່ຊື່ສັດ. ຖ້າເຂົາຍັງບໍ່ເປັນຜູ້ໃຫຍ່ພໍ, ຍັງບໍ່ໄດ້ຜ່ານໂລກມາຫຼາຍພໍຫັ້ນນະ, ບໍ່ວ່າເຂົາຈະແຕ່ງຍາມໃດ ເຂົາກໍພ້ອມຈະຫຼຸດຢູ່ສະເໝີແຫຼະ. ສຸດທ້າຍນີ້ຂ້ອຍຢາກຝາກປະໂຫຍກໜຶ່ງໄວ້ເນາະ, ການແຕ່ງງານບໍ່ແມ່ນການແຂ່ງຂັນວ່າໃຜຈະເຂົ້າເສັ້ນໄຊກ່ອນ, ແຕ່ມັນຄືການເດີນທາງທີ່ເຮົາຕ້ອງເຂົ້າໃຈວ່າແມ່ນໃຜທີ່ພ້ອມຈະຍ່າງຈັບມືເຮົາໄປຈົນສຸດທາງ ພາຍໃຕ້ສະຖານະຂອງຄຳວ່າຄອບຄົວທີ່ດີ.